ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ພົບກັບຂ້າພະເຈົ້າ ບ່າວທອງລອນ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ຊິມາເລົ່າເລື່ອງຫຼອນໆສູ່ຟັງເນາະ. ມື້ນີ້ເຮົາມີແຂກຮັບເຊີນເນາະ ກໍຄືສາວໄກ່ແກ້ວ ສາວລາວໃຕ້ເນາະ. ເພິ່ນຊິມາເລົ່າປະສົບການ ຫຼືວ່າເລົ່າເລື່ອງຫຼອນໆສູ່ພີ່ນ້ອງຟັງເນາະ. ເລື່ອງລາວຊິເປັນແນວໃດນັ້ນ ໄປຮັບຟັງນຳກັນເລີຍເນາະ. ສຳລັບເລື່ອງນີ້ເພິ່ນຊິເອົາເລື່ອງໃດມາເວົ້າ ດຽວຖ້າເພິ່ນເວົ້າເລີຍເນາະພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ ພົບກັບໄກ່ແກ້ວສາວລາວເນາະພີ່ນ້ອງເນາະ. ມື້ນີ້ເຮົາຊິມາເລົ່າປະສົບການຫຼອນໆເນາະ ທີ່ວ່າເຮົາໄດ້ຟັງເນາະ ຟັງຈາກຜູ້ໃຫຍ່ເວົ້າໃຫ້ຟັງເນາະ. ເຊິ່ງເລື່ອງນີ້ເປັນເລື່ອງຂອງພໍ່ໃຫຍ່ຂອງໄກ່ແກ້ວເນາະ ທີ່ວ່າເລົ່າໃຫ້ຟັງ. ໄກ່ແກ້ວຊິເປັນຄົນທີ່ວ່າຕິດພໍ່ໃຫຍ່ແຮງເນາະ ເພາະວ່າພໍ່ໃຫຍ່ມີສວນ ມັກໄປຮົ້ວໄປສວນເນາະທຸກຄົນ. ຄືຕອນນັ້ນກະປະມານ ໄກ່ແກ້ວກະອາຍຸປະມານ 16 17 ປີນີ້ແຫຼະທຸກຄົນ. ຄືວ່າຢູ່ໃນຊ່ວງທີ່ວ່າເຮົາກຳລັງໃຫຍ່ເນາະທຸກຄົນ. ບັນຍາກາດເນາະ ໄກ່ແກ້ວຫັ້ນຊິມັກໄປສວນກັບພໍ່ໃຫຍ່. ບາດນີ້ທາງໄປສວນຫັ້ນກະຊິເປັນປ່າຊ້າເນາະທຸກຄົນ. ມັນຊິເປັນປ່າຊ້າແຖວບ້ານຂອງໄກ່ແກ້ວຫັ້ນ ມັນຊິເປັນສອງຟາກທາງເນາະ. ມັນຊິມີປ່າຊ້າທີ່ວ່າເຜົາຄົນ ແລ້ວກະປ່າຊ້າທີ່ວ່າຝັງຄົນເນາະທຸກຄົນ. ເລື່ອງນີ້ຄືໄກ່ແກ້ວຊິມາເລົ່າເລື່ອງ ອໍ ກ່ອນຊິໄປຮອດສວນນີ້ ມັນຈະມີປ່າຊ້າຂັ້ນກ່ອນເນາະ. ແມ່ນ. ຊຶ່ງຈະມີເສັ້ນທາງຜ່າຕັດໃຈກາງປ່າຊ້າ ຊຶ່ງເບື້ອງໜຶ່ງຈະເປັນແບບວ່າໃຜຕາຍໂຫງແມ່ນເພິ່ນຈະຝັງ ອີກເບື້ອງໜຶ່ງເພິ່ນຈະເຜົາ ຈະເຜົາ. ຖ້າວ່າຕາຍປົກກະຕິແມ່ນເພິ່ນຈະເຜົາຈັ່ງຊີ້ນະພີ່ນ້ອງ. ແຕ່ວ່າພາສາຂອງບ້ານໄກ່ແກ້ວເອີ້ນວ່າປ່າຊ້າດິບ ປ່າຊ້າສຸກເນາະທຸກຄົນ. ອໍ ນັ້ນແຫຼະເນາະ. ຄືເລື່ອງທີ່ວ່າໄກ່ແກ້ວຊິມາເລົ່າໃນມື້ນີ້ກໍຄືເລື່ອງຜີຕາຍເນາະທຸກຄົນ. ຜີຕາຍທ້ອງກົມ ກໍຄືຄ້າຍໆວ່າແມ່ມານຕາຍທ້ອງກົມວ່າຊັ້ນຊະ. ລູກຕາຍຄາທ້ອງເນາະ. ແມ່ນ ເຂົາເຈົ້າກໍບາເອົາລູກອອກເນາະ ເພື່ອວ່າບໍ່ໃຫ້ຫ້ຽນນະທຸກຄົນ. ຄືພໍ່ໃຫຍ່ຂອງໄກ່ແກ້ວເວົ້າໃຫ້ຟັງເນາະ ຕອນນັ້ນລາວກະຊ່ວງແບບວ່າຖາງສວນໃໝ່ໆເນາະທຸກຄົນ ກະຊິມີປ່າດົງພົງໄພຫຼາຍນະທຸກຄົນ ມີເສືອ ມີຊ້າງພຸ້ນແຫຼະ ແຖວບ້ານຂອງໄກ່ແກ້ວເນາະ. ແຖວສວນພໍ່ໃຫຍ່ຂອງໄກ່ແກ້ວມັນຊິຕິດຢູ່ຕີນພູເນາະ ມັນຊິໃກ້ກັນກັບຕີນພູເນາະທຸກຄົນ. ບັດທີນີ້ຫຼັງຈາກທີ່ວ່າພໍ່ໃຫຍ່ຂອງໄກ່ແກ້ວຫັ້ນໄປຖາງສວນເນາະ ເພາະວ່າເຂົາເຈົ້າບອກວ່າຄັນຢາກໄດ້ບ່ອນໃດກໍໄປຖາງໄປຫຍັງເອົາເນາະ ເພາະວ່າສິ້ນສຸດສົງຄາມວ່າຊັ້ນຊະເນາະພີ່ນ້ອງ. ຊ່ວງນັ້ນພໍ່ໃຫຍ່ຂອງໄກ່ແກ້ວເວົ້າໃຫ້ຟັງເນາະ ລາວກະເອົາເມຍເນາະ ເມຍກົກນີ້ແຫຼະທຸກຄົນ ລາວກະເລີຍຫັນແບບວ່າບໍ່ມີຫຍັງເຮັດເນາະ ມີນາຢູ່ແຕ່ວ່າບໍ່ຄ່ອຍໄດ້ເຮັດ ເພາະວ່ານາຫັ້ນຈະເປັນແມ່ຂອງລາວເຮັດເນາະ. ບັດທີນີ້ລາວກະເລີຍຖືໂອກາດວ່າອອກຄອບຄົວວ່າຊັ້ນຊະ ແບບວ່າຢາກແຍກໂຕມາຢູ່ກັບຜົວກັບເມຍ. ບັດທີນີ້ນາຍບ້ານບໍ ຫຼືວ່າອັນນີ້ເຂົາເອີ້ນອີ່ຫຍັງເກາະ ຕາແສງ ນາຍບ້ານເຂົາແຕ່ກີ້ແບບວ່າຫົວໜ້າຈຸຫົວໜ້າໜ່ວຍຫຍັງແຫຼະ ເຂົາມາແຈ້ງການແບບວ່າປະຊາຊົນແບບວ່າບໍ່ຄ່ອຍມີດິນມີດອນຢູ່ຫຍັງແຫຼະ ເຂົາເຈົ້າກໍເລີຍວ່າໃຫ້ໄປຖາງ ໃຫ້ໄປຫາເອົາຫັ້ນນະ ໃຫ້ໄປໝາຍເອົາວ່າຊັ້ນຊະ ໄປປັກໝາຍເອົາ ໄປຖາງ ໄປເຮັດ ໄປສ້າງເອົາ. ແມ່ນເນາະ ຫຼັງຈາກທີ່ວ່າພໍ່ໃຫຍ່ຂອງໄກ່ແກ້ວຖາງປ່າຖາງຫຍັງ ແລ້ວກະຖາງກະບໍ່ຄ່ອຍຫຼາຍດອກ ລາວວ່າ ບາດນີ້ກະເລີຍມຸງກະຕູບຢູ່ ປຸກກະຕູບຢູ່ ນີ້ລາວກະເອົາເມຍໃໝ່ໆເນາະ ແບບວ່າເອົາເມຍໃໝ່ໆ ບາດນີ້ເມຍລາວເອງກະຖືພາເນາະທຸກຄົນ ມີລູກວ່າຊັ້ນຊະ. ບາດນີ້ລາວກະເລີຍມານອນປ່ານອນດົງເນາະ ຕອນນັ້ນນະ ຊ່ວງນັ້ນລາວວ່າຫົນທາງທີ່ວ່າທ່ຽວໄປທ່ຽວມາປ່າຊ້າຫັ້ນແຫຼະ ທາງເມືອສວນຫັ້ນແຫຼະທຸກຄົນ ວ່າທາງໄປສວນຂອງພໍ່ໃຫຍ່ຂອງໄກ່ແກ້ວຫັ້ນ ຊິຜ່ານປ່າຊ້າໄປ. ບາດນີ້ລາວວ່າສອງຟາກທາງຫັ້ນກະບໍ່ກວ້າງດອກ ກະຊິເປັນປະມານນີ້ແຫຼະ ສອງຟາກທາງ ພໍຍ່າງລົງໂຕທຸກຄົນ. ເພາະວ່າຊ່ວງນັ້ນຫັ້ນເປັນຊ່ວງທີ່ວ່າເຂົາກຳລັງບຸກເບີກດິນໃໝ່ໆເນາະ ແບບວ່າຜູ້ໃດຢາກໄດ້ກໍໄປໝາຍເອົາ ແຕ່ວ່າທາງທີ່ວ່າໄປສວນຂອງພໍ່ໃຫຍ່ຫັ້ນຈະເລິກເຂົ້າໄປໃນເນາະທຸກຄົນ ມັນຈະເປັນປ່າແລ້ວກໍເລິກເຂົ້າໄປເນາະ ເພາະວ່າລາວແຖວ ແບບວ່າລາວບໍ່ຢາກເອົາແຖວປ່າຊ້າເນາະທຸກຄົນ ຕ້ອງໄດ້ຍ່າງຜ່ານປ່າຊ້າໄປໃນໆ ແລ້ວກໍໄປໝາຍເອົາເນາະ. ຫຼັງຈາກທີ່ວ່າລາວມຸງກະຕູບຢູ່ໄປແລ້ວ ກໍໃຊ້ຊີວິດຮ່ວມກັນກັບເມຍລາວນະທຸກຄົນ. ບາດນີ້ເມຍລາວກໍຖືພາເນາະ. ຫຼັງຈາກທີ່ວ່າເມຍລາວຖືພາແລ້ວເນາະ ລາວກໍແບບວ່າບໍ່ປະເມຍລາວໄວ້ຄົນດຽວເນາະ. ບັດທີນີ້ລາວກໍເລີຍໄປມາຍາມກາງຄືນຫັ້ນນະທຸກຄົນ ຕ້ອງໄດ້ໃສ່ກະບອງເນາະ ເພາະວ່າຄາວແຕ່ກີ້ມັນບໍ່ມີໄຟຟ້າເນາະທຸກຄົນ ຕ້ອງໃສ່ກະບອງ. ບາດນີ້ລາວກໍເລີຍພາເມຍທ່ຽວໄປທ່ຽວມາ ທ່ຽວທາງປ່າຊ້າແຫຼະທຸກຄົນ. ຫຼັງຈາກນັ້ນເນາະ ອັນນີ້ຂໍໃຊ້ນາມສົມມຸດເດີທຸກຄົນ ແມ່ຍິງທີ່ວ່າຕາຍທ້ອງກົມຫັ້ນເນາະ ເຂົາເຈົ້າຫັ້ນຊິຢູ່ເຮືອນແຖວໃກ້ໆປ່າຊ້ານະທຸກຄົນ. ເຮືອນຂອງອັນແມ່ຍິງທີ່ວ່າຕາຍທ້ອງກົມສອງຜົວເມຍເນາະ. ແມ່ຍິງທີ່ວ່າຕາຍທ້ອງກົມ ຂໍອະນຸຍາດຕັ້ງຊື່ໃຫ້ວ່າເອື້ອຍມີເນາະທຸກຄົນ. ອັນນີ້ຂໍເອີ້ນເອື້ອຍເນາະ ເພາະວ່າຊ່ວງທີ່ວ່າລາວບໍ່ທັນໄດ້ຕາຍເນາະ ລາວອາຍຸປະມານ 23 24 ປີນີ້ແຫຼະທຸກຄົນ. ລາວຖືພາເນາະ ໄດ້ 7 ເດືອນເນາະທຸກຄົນ. ບັດທີນີ້ຄາວແຕ່ກີ້ຫັ້ນ ພໍ່ໃຫຍ່ໄກ່ແກ້ວເວົ້າໃຫ້ຟັງຫັ້ນ ບໍ່ມີໂຮງໝໍເນາະທຸກຄົນ ຕ້ອງອາໄສແບບວ່າແມ່ຕາໝອບອອກລູກ ເຂົາເອີ້ນແມ່ຕາໝອບເນາະ ພາສາບ້ານໆເນາະ. ແມ່ນແມ່ຕາໝອບ ຫຼືແມ່ຕາແຍ ແມ່ຕຳແຍວ່າຊັ້ນຊະເນາະ. ແບບວ່າຄົນປະຈຳບ້ານ ເອີ້ນວ່າເອົາລູກເອົາເຕົ້າອອກ ເອີ້ນແມ່ຕາໝອບ ຫຼືວ່າແມ່ຕຳແຍ ຢູ່ໃນໝູ່ບ້ານ. ແມ່ນເນາະ ອັນເຂົາເອີ້ນວ່າແມ່ຕາໝອບເນາະ ພາສາບ້ານໄກ່ແກ້ວ. ຄືເຮືອນຂອງລາວຫັ້ນຊິຢູ່ທົ່ງນາ ຢູ່ກາງທົ່ງນາເລີຍນະ. ຜົວເມຍຢູ່ນຳກັນສອງຄົນ ບາດນີ້ເມຍຫັ້ນແບບວ່າເຈັບທ້ອງກ່ອນກຳນົດວ່າຊັ້ນຊະ ໃນ 7 ເດືອນຫັ້ນເນາະ ລາວຮູ້ສຶກວ່າລາວເຈັບທ້ອງ ລາວກິນແກງເຫັດເນາະທຸກຄົນ. ແກງເຫັດແບບວ່າເປັນເຫັດເຜິ້ງນີ້ແຫຼະ ເຫັດເຜິ້ງປ່າເນາະ. ພໍ່ໃຫຍ່ເວົ້າໃຫ້ຟັງວ່າ ຜົວຫັ້ນໄປເກັບເຫັດເຜິ້ງປ່າມາແກງໃຫ້ເມຍກິນເນາະ. ເຂົ້າໃຈວ່າເຫັດ ໃນຄວາມຄິດນີ້ແມ່ນເຫັດເຜິ້ງເນາະ. ແມ່ນ ແຕ່ວ່າບໍ່ຮູ້ວ່າເຫັດອີ່ຫຍັງດອກ ແຕ່ວ່າ ຫຼືວ່າມັນຊິມີເຫັດ ແຕ່ວ່າຜົວເວົ້າວ່າເຫັດເຜິ້ງປ່າເນາະ. ຫຼັງຈາກທີ່ວ່າລາວໄດ້ກິນໄປເນາະ ໄດ້ກິນເຫັດເຜິ້ງໄປ ຕາມຄວາມເລົ່າທີ່ວ່າຜົວໄດ້ອະທິບາຍໃຫ້ຊາວບ້ານຟັງເນາະ ວ່າແກງເຫັດໃຫ້ເມຍກິນເນາະ. ບາດນີ້ເມຍຫັ້ນ ຕອນແລກຫັ້ນເມຍວ່າ ເມຍວ່າຊິເຮັດຕົ້ມປາຫຍັງກິນນີ້ແຫຼະ ແຕ່ວ່າເມຍຂີ້ຢາກກິນແກງເຫັດ ເພາະວ່າເມຍກໍຖືພາເນາະ ຜົວກໍເອົາໃຈເມຍແດ່ ກໍເລີຍແກງເຫັດໃຫ້ເມຍກິນເນາະ ແບບວ່າເຫັນເມຍຢາກ. ບາດທີນີ້ເມຍກິນແກງເຫັດແລ້ວທຸກຄົນ ຮູ້ສຶກເຈັບທ້ອງແຮງ. ບາດນີ້ບ້ານຂອງລາວຫັ້ນຢູ່ກາງທົ່ງນາ ມັນເລີຍໄກກັບຊາວບ້ານ ໄກຄົນແຮງ ແບບວ່າໄກກັນ ເຮືອນໄກກັນນະທຸກຄົນ. ຫຼາຍກິໂລນະ ບໍ່ຕ່ຳກວ່າປະມານ 9 ກິໂລ 10 ກິໂລເປັນຢ່າງຕ່ຳ ໄກຈາກໝູ່ບ້ານ ເພາະວ່າລາວໄປຢູ່ຖຽງ ໄປຢູ່ອັນສວນແມ່ນບໍ່? ບໍ່ ລາວຫັ້ນ ລາວບໍ່ມີຖຽງ ມີແຕ່ເຮືອນ ເຮືອນກະຕູບວ່າຊັ້ນຊະ. ໂອ້ ເຮືອນກະຕູບ ແຕ່ວ່າຢູ່ສວນເມຍ ຢູ່ກາງນາ ແຕ່ວ່າຢູ່ໃກ້ປ່າຊ້າ. ແມ່ນ ຢູ່ໃກ້ປ່າ ໃກ້ປ່າ. ບາດນີ້ ເພາະວ່າແຖວປ່າຊ້າບໍ່ມີຜູ້ໃດຢາກມາຢູ່ເລີຍທຸກຄົນ ເພາະວ່າເຂົາເຈົ້າກໍຢ້ານແດ່ເນາະ ເພາະວ່າຊ່ວງຄາວແຕ່ກີ້ມັນມີທະຫານເສຍຊີວິດຫຼາຍນະທຸກຄົນ. ມັນມີຂ້າເສິກຂ້າເສືອ ເຂົາກໍເລີຍບໍ່ວ່າ ຊາວບ້ານບໍ່ຢາກມາຢູ່ໃກ້ກັນວ່າຊັ້ນຊະ. ແຕ່ວ່າລາວຫັ້ນແບບວ່າຄອບຄົວທຸກຍາກເນາະ ເລີຍແບບວ່າບໍ່ສາມາດທີ່ວ່າຊິມີດິນມີດອນທີ່ວ່າຢູ່ໃກ້ຍາດຕິພີ່ນ້ອງຫຍັງ ລາວກໍເລີຍມາອາໄສຢູ່ນາເນາະ ເພາະວ່າແມ່ມີດິນນາ ລາວກໍເລີຍມາຢູ່ນາ. ຫຼັງຈາກທີ່ວ່າເມຍລາວເຈັບທ້ອງເນາະທຸກຄົນ ອັນນີ້ຂໍເລົ່າຕໍ່ເລີຍເນາະ. ຫຼັງຈາກວ່າເມຍລາວເຈັບທ້ອງເນາະ ລາວກໍເລີຍບໍ່ຮູ້ວ່າຊິເບິ່ງເມຍກ່ອນ ຫຼືວ່າຊິອອກໄປເອີ້ນຄົນມາເນາະທຸກຄົນ ເພາະວ່າລາວຫັ້ນ ເມຍຂອງລາວຫັ້ນເຈັບທ້ອງແຮງເນາະ. ອີກຢ່າງເມຍຂອງລາວກໍທ້ອງໄດ້ 7 ເດືອນ ລາວກໍຄິດວ່າ 7 ເດືອນຄືຊິວ່າເຈັບທ້ອງອອກໄວແທ້ນະເນາະ. ບາດນີ້ລາວກໍເລີຍບອກເມຍລາວວ່າ ຈະຖ້າຂ້ອຍຢູ່ນີ້ກ່ອນໄດ້ບໍ່ເນາະ ເພາະວ່າລາວຫັ້ນຊິອອກໄປເອີ້ນຄົນ. ອົດໄວ້ກ່ອນເດີ. ແມ່ນ ລາວກໍເລີຍຕັ້ງເອົາແບບວ່າໄຕ້ກະບອງໄວ້ໃຫ້ເມຍເນາະ. ບາດນີ້ເມຍກໍຮ້ອງໂອ້ ຮ້ອງໂອຍ ເຈັບທ້ອງແຮງ ລາວວ່າ ເພາະລາວຟ້າວໄປເອີ້ນຄົນມາເນາະ. ແມ່ນ ລາວຟ້າວໄປເອີ້ນຄົນ ຫຼືວ່າເອີ້ນແມ່ຕາໝອບຫັ້ນນະທຸກຄົນ ຫຼືວ່າເອີ້ນແມ່ຍາດຕິພີ່ນ້ອງລາວຫັ້ນນະເນາະ. ລາວກໍເລີຍຖາມເມຍລາວວ່າ ເຈົ້າກ້າຢູ່ບໍ່ຄົນດຽວ ຈະຫານຢູ່ບໍ່? ບາດນີ້ເມຍກໍເລີຍວ່າ ຂ້ອຍຊິຖ້າເຈົ້າຢູ່ນີ້ ໃຫ້ເຈົ້າໄປເອີ້ນເຂົາມາ ຫຍັງນີ້ແຫຼະ. ເມຍກໍບໍ່ຈັກຊິເຮັດເນາະ. ບາດນີ້ເມຍຫັ້ນ ໃຈໜຶ່ງກໍຢາກໃຫ້ຜົວໄປ ໃຈໜຶ່ງກໍບໍ່ຢາກໃຫ້ໄປເນາະ ເພາະວ່າມັນຢູ່ປ່າຢູ່ດົງກໍຢ້ານ ແບບວ່າຄາວແຕ່ກີ້ມັນຊິມີຜີສາງອີ່ຫຍັງຫຼາຍຢ່າງນີ້ແຫຼະທຸກຄົນ. ຄວາມເຊື່ອວ່າມີຜີສາງ ມີປອບ ມີຫຍັງ ຢ້ານປອບມາກິນມາຫຍັງຊີ້ນະພີ່ນ້ອງ. ແມ່ຜົວກໍເລີຍແບບວ່າເອົາຫົວຄັນໄລຫັ້ນຂຶ້ນເທິງເນາະ. ຊ່ວງນັ້ນເຂົາ ຊິມີການຊ່າເລື່ອງແບບວ່າຜີໂພງຜີຫຍັງນີ້ແຫຼະທຸກຄົນ ຜີໂພງຜີປອບວ່າຊັ້ນຊະເນາະ. ບາດທີນີ້ລາວກໍເລີຍແບບວ່າ ເມຍຫັ້ນຢູ່ເທິງເຮືອນ ລາວກໍເລີຍເອົາຫົວຄັນໄລຫັ້ນຂຶ້ນເທິງເຮືອນໄວ້ ຄັນຂ້ອຍມາຂ້ອຍຊິເອີ້ນໃສ່ເຈົ້າ ລາວກໍເລີຍວ່າຈັ່ງຊີ້ເນາະ. ຫຼັງຈາກ ຫາກເມຍຮູ້ບໍ່ວ່າເອົາຄັນໄລຂຶ້ນເທິງໄວ້? ຮູ້ເນາະ ເມຍກໍຮູ້ ເພາະວ່າຄົນແຕ່ກີ້ເວລາເຂົາແບບວ່າ ເຂົາຢູ່ເຮືອນເຂົາຊິມັກເອົາຫົວຄັນໄລດຶງຂຶ້ນມາເທິງເນາະ ຫົວຄັນໄລ ເພາະວ່າໄມ້ໄຜ່ເນາະ ຄິດວ່າປ້ອງກັນວ່າຄັນຄົນໂຈນຂະໂມຍຫຍັງມາກໍຊິຄືຂຶ້ນເຮືອນບໍ່ໄດ້ ຫຼືວ່າກ່ອນຊິຂຶ້ນເຮືອນເຮົາກໍຊິຮູ້ໂຕກ່ອນຊີ້ນະພີ່ນ້ອງ. ບາດນີ້ຫຼັງຈາກທີ່ວ່າຜົວລາວອອກໄປເນາະ ລາວວ່າບໍ່ໄດ້ພໍຊົ່ວໂມງດອກເນາະ ຜົວອອກໄປຍ່າງ ຄັນຊິເວົ້າແລ້ວກໍຍ່າງກາຍໄຮ່ນາສອງໄຮ່ນາແລ້ວເນາະທຸກຄົນ. ໄດ້ຍິນສຽງເມຍຮ້ອງເນາະ ສຸດສຽງເລີຍທຸກຄົນວ່າ ຊ່ວຍແດ່ ຊ່ວຍແດ່ ຈັ່ງຊີ້ແຫຼະເນາະທຸກຄົນ. ແບບບາດນີ້ຜົວກໍສົງໄສເນາະ ທັງທີ່ຢູ່ກັບເມຍຫັ້ນ ເມຍບໍ່ໄດ້ວ່າຊ່ວຍແດ່ ມີແຕ່ວ່າເຈັບທ້ອງ ມີແຕ່ວ່າຂ້ອຍເຈັບ ຂ້ອຍເຈັບນະ. ບາດທີນີ້ຜົວໄປຮອດເຄິ່ງທາງ ໄດ້ຍິນເມຍຮ້ອງວ່າ ຊ່ວຍຂ້ອຍແດ່ ຊ່ວຍຂ້ອຍແດ່ ໃຜກໍໄດ້ຊ່ວຍຂ້ອຍແດ່ ພໍ່ແມ່ເອີຍ ຫຍັງແດ່ ແຕ່ວ່າ ມາຮອດນີ້ແບບໜັງຄີງລຸກເລີຍ. ແມ່ນເນາະທຸກຄົນ ເລື່ອງນີ້ກະ ເຂົາເຈົ້າກໍ ພໍ່ໃຫຍ່ເລົ່າໃຫ້ຟັງເນາະ ພໍ່ໃຫຍ່ເວົ້າວ່າຕອນນັ້ນມັນຊິເປັນຊ່ວງທີ່ວ່າມີຜີໂພງນີ້ແຫຼະທຸກຄົນ. ເຂົາຄິດວ່າແບບວ່າບໍ່ມີໃຜຢູ່ແລ້ວມັນກໍຊິມາກິນຫັ້ນນະທຸກຄົນ. ບາດນີ້ລາວຍ່າງໄປແລ້ວເນາະ ລາວກໍໄປເອີ້ນຄົນມາ ເຂົາກໍແຕກຕື່ນມາເນາະ ເລືອດ. ບາດນີ້ມາຮອດກໍເອົາຫົວຄັນໄດລົງ ກໍມາເຫັນເມຍລາວເສຍຊີວິດເນາະທຸກຄົນ ນອນຕາຍແບບຕາບໍ່ຫຼັບເລີຍທຸກຄົນ. ຕາຄ້າງຢູ່. ແມ່ນ ນອນຕາຍ ຕາຍຄາກົມເລີຍ. ບາດນີ້ໃນມືລາວເນາະທຸກຄົນ ລາວແບບວ່າເຈັບທ້ອງເນາະ ຕອນທີ່ວ່າຜົວເວົ້າໃຫ້ຟັງຫັ້ນ ເມຍຫັ້ນນອນຢູ່ໃນຖຽງນາ ນອນຢູ່ໃນຫ້ອງເນາະທຸກຄົນ ແລ້ວກະບໍ່ໄດ້ແບບວ່າບໍ່ໄດ້ມີຜ້າມີຫຍັງເນາະທຸກຄົນ ແບບວ່າບໍ່ມີຄູບາອາຈານວ່າຊັ້ນຊະ ເຮືອນຫຼັງນັ້ນເນາະ ເພາະວ່າຄາວແຕ່ກີ້ກໍບໍ່ໄດ້ແບບວ່ານັບຖືສາສະໜາພຸດອີ່ຫຍັງພໍປານໃດນະທຸກຄົນ ຍັງບໍ່ທັນໄດ້ມີຮີດຄອງອັນນີ້ຂຶ້ນມາເນາະ. ບາດນີ້ລາວເວົ້າວ່າ ຕອນຫົວຄ່ຳຫັ້ນເນາະ ລາວວ່າເມຍຫັ້ນ ຕອນນັ່ງກິນເຂົ້ານຳເມຍຫັ້ນ ລາວວ່າ ລາວຫັ້ນໄດ້ຍິນຜູ້ເຖົ້າເນາະ ມາເອີ້ນວ່າ ມາເອີ້ນຊື່ເມຍຫັ້ນແຫຼະເນາະ ຊື່ມີເນາະ ອັນນີ້ເປັນຊື່ສົມມຸດເນາະ ມາຮ້ອງໃສ່ລາວເນາະ ວ່າຢູ່ຫົວຄັນນາເນາະທຸກຄົນ ໃກ້ຊິຄ່ຳແລ້ວແຫຼະເນາະ. ມີ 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 ແມ່ນ ຮ້ອງໃສ່ລາວວ່າ ມີ ມື້ນີ້ໄດ້ຫຍັງກິນເນາະ ລາວກໍເລີຍຕອບວ່າ ໂອ້ຍ ຜົວຫັ້ນໄປຫາເຫັດເນາະ ບໍ່ທັນໄດ້ເຫັນມາຊ້ຳ ລາວກໍໄດ້ວ່າຈັ່ງຊີ້ເນາະ. ຫາກລາວຮູ້ແລ້ວບໍ່ວ່າເປັນໃຜ ລາວເຫັນໜ້າບໍ່ວ່າ ບໍ່ຄຸ້ນໜ້າເນາະທຸກຄົນ ແຕ່ວ່າໄດ້ຍິນແຕ່ສຽງເນາະ ໄດ້ຍິນສຽງ ກໍເລີຍມາເວົ້າໃຫ້ຜົວຟັງວ່າ ຂ້ອຍເຫັນແມ່ໃຫຍ່ຄົນໜຶ່ງມາເອີ້ນໃສ່ວ່າ ມີ ເຮັດຫຍັງກິນ ຫຍັງນີ້ແຫຼະ ໄດ້ຫຍັງກິນມື້ນີ້ ກໍເລີຍມາຖາມຜົວ ຢ້ານວ່າເປັນພີ່ນ້ອງຂອງຜົວບໍ່ ຫຍັງນີ້ແຫຼະ. ເປັນຜູ້ຊາຍຫຼືຜູ້ຍິງ? ເປັນແມ່ຍິງເນາະທຸກຄົນ ແຕ່ວ່າເປັນຄົນເຖົ້າ. ຫຼັງຈາກນັ້ນມາ ລາວກໍໄດ້ມາເລົ່າຄວາມຫຍັງໃຫ້ຍາດຕິພີ່ນ້ອງຟັງນີ້ແຫຼະເນາະ ແຕ່ວ່າຄົນແຖວບ້ານກໍບໍ່ຢາກເຊື່ອເນາະທຸກຄົນ ວ່າລາວຫັ້ນ ວ່າເມຍຂອງລາວເຈັບທ້ອງເນາະ ຄິດວ່າຜົວຫັ້ນເປັນຄົນຕີເມຍ ເປັນຄົນແບບວ່າຄາດຕະກຳເມຍອີ່ຫຍັງບໍ່ເນາະ ແຕ່ວ່າຜົວກໍແບບວ່າທັງເວົ້າທັງຍອມວ່າລາວເປັນຄົນແບບວ່າຮັກເມຍຮັກອີ່ຫຍັງ ແຕ່ວ່າລາວກິນແກງເຫັດຖ້ວຍນັ້ນແລ້ວກໍຮູ້ສຶກເຈັບທ້ອງອີ່ຫຍັງນີ້ແຫຼະ. ບາງຄົນກໍເວົ້າວ່າຜີໂພງເນາະທຸກຄົນ ເພາະວ່າເຂົາເຈົ້າແບບວ່າຊ່າເລື່ອງຜີໂພງຕອນນັ້ນນະເນາະ. ບາດນີ້ຫຼັງຈາກທີ່ວ່າລາວເສຍຊີວິດແລ້ວເນາະ ເຂົາເຈົ້າກໍແບບວ່າ ເຂົາເຈົ້າແບບວ່າບໍ່ໃຫ້ຝັງແບບວ່າໂດຍທີ່ວ່າບໍ່ມີລູກຢູ່ໃນທ້ອງຊີ້ນະເນາະ ເຂົາເຈົ້າກໍແບບວ່າຊິເຮັດໄສຍະສາດຫຍັງເນາະ ຜ່າລູກອອກມາອີ່ຫຍັງນີ້ແຫຼະ. ເປັນຄວາມເຊື່ອອັນແບບຮີດຄອງນະພີ່ນ້ອງ ອັນແບບວ່າຖ້າວ່າຜູ້ໃດຕາຍຄາກົມ ເຂົາເຈົ້າຈະບາດທ້ອງອອກ ເອົາລູກອອກ ເພາະວ່າບໍ່ໃຫ້ແມ່ນວ່າຕາຍທັງແມ່ຕາຍທັງລູກແລ້ວ ບໍ່ແມ່ນວ່າຊິປະໄວ້ຄາທ້ອງ ກ່ອນຊິໄປຝັງ ຫຼືໄປຈູດ ຫຼືເຮັດພິທີກຳຫຍັງກໍແລ້ວແຕ່ ຕ້ອງໄດ້ບາດທ້ອງອອກ ເອົາລູກອອກເສຍກ່ອນນະ ເນາະ. ກໍຊິເວົ້າຕໍ່ເນາະ ບັດທີນີ້ເນາະ ເຂົາເຈົ້າກໍເອົາໄປຝັງເນາະທຸກຄົນ ຕອນນັ້ນກໍບໍ່ມີໄມ້ບໍ່ມີຫຍັງດອກ ມີແຕ່ຫໍ່ສາດ ຫໍ່ສາດເຕີຍນະທຸກຄົນ ສາດເຕີຍ ສາດແຕ່ກີ້ເນາະ. ແມ່ນ ບັດນີ້ແລ້ວກໍສັບຫຼີກ ສັບໄມ້ໄຜ່ເນາະທຸກຄົນ ໄມ້ໄຜ່ບ້ານ ໄມ້ໄຜ່ບັກໃຫຍ່ໆຫັ້ນແຫຼະທຸກຄົນ ເຮັດແບບຫໍ່ສາດ ແລ້ວກໍເອົາໄມ້ໄຜ່ມາອັນນີ້ນະ ມາປົກ ມາຫຸ້ມ ມາມັດ ມາມັດເນາະ ແບບວ່າ ຄ້າຍໆວ່າສັບເປັນຟາກ ເປັນຟາກ ສັບໄມ້ໄຜ່ບ້ານ ໄມ້ໄຜ່ລຳໃຫຍ່ໆຊີ້ ເອົາຊົ່ວຂະໜາດວ່າສ່ຳບິດຂາຄົນ ຫຼືວ່າສ່ຳ ຊົ່ວຄົນນະ ຊົ່ວຄົນໜຶ່ງຫັ້ນແຫຼະ ກະສາບຟ້າ ແລ້ວກະປູລົງ ແລ້ວກະຫຸ້ມເນາະ. ແມ່ນ ບໍ່ແມ່ນມີໄມ້ແປ້ນໄມ້ຫຍັງ ບໍ່ມີໄມ້ແປ້ນເນາະ ຄາວແຕ່ກີ້ເຂົາເຈົ້າເຮັດຈັ່ງຊັ້ນ. ບາດທີນີ້ເຂົາເຈົ້າກະເອົາລູກໄວ້ບ່ອນໜຶ່ງ ເອົາແມ່ໄວ້ບ່ອນໜຶ່ງນີ້ແຫຼະທຸກຄົນ ແບບວ່າບາງອອກ ລູກກໍຕາຍນຳກັນເນາະ ຕາຍເພາະວ່າ 7 ເດືອນ. ອໍ ແບບວ່າຄັນແມ່ນວ່າອອກກໍແມ່ນຊິອອກກ່ອນກຳນົດ ຕາຍໃນທ້ອງວ່າຊັ້ນຊະ. ບາດທີນີ້ເຂົາກໍເລີຍເອົາໄປຝັງເນາະ ຕາມທີ່ວ່າພໍ່ໃຫຍ່ກະແກ້ວເລົ່າໃຫ້ຟັງ ເຂົາເລີຍເອົາໄປຝັງ. ເຂົາກໍຝັງບໍ່ໄກດອກທຸກຄົນ ບໍ່ໄກຈາກທາງທີ່ວ່າພໍ່ໃຫຍ່ສວນ ທາງໄປສວນຂອງພໍ່ໃຫຍ່ດອກເນາະ ກໍໃກ້ໆເນາະທຸກຄົນ ແນມໄປກໍເຫັນ. ຝັງຫັ້ນແມ່ນຝັງຢູ່ໃຕ້ກົກບົກເນາະ ຢູ່ຮົ່ມກົກບົກ ກົກບົກໃຫຍ່ຫັ້ນແຫຼະທຸກຄົນ. ບາດທີນີ້ພໍ່ໃຫຍ່ຂອງກະແກ້ວວ່າ ຫຼັງຈາກທີ່ວ່າແມ່ຍິງຄົນນັ້ນເສຍຊີວິດເນາະ ເມຍຂອງພໍ່ໃຫຍ່ທີ່ວ່າຖືພາວ່າຊັ້ນຊະ 2 ເດືອນເນາະ ລາວກໍຍ່າງຜ່ານທາງໄປເນາະ ລາວວ່າໄດ້ຍິນສຽງຄົນໄຫ້ທຸກຄົນ ບາງທີກໍໄດ້ຍິນສຽງຄົນກ່ອມລູກເນາະ ແບບວ່າກ່ອມລູກ ບາງທີກໍໄດ້ຍິນສຽງເດັກນ້ອຍໄຫ້ເນາະ ຍ່າງຜ່ານທາງຕົວນັ້ນ ໜັງຄີງລຸກເວີຍ ຍ່າງຜ່ານທາງຕົວນັ້ນເນາະ ລາວວ່າ ບາດນີ້ເມຍຂອງລາວຫັ້ນມີລູກເນາະທຸກຄົນ ບາດນີ້ລາວວ່າຍາມກາງຄືນເນາະ ຍາມວັນສິນ ລາວຍ່າງແບບວ່າຍ່າງຜ່ານຫົນທາງ ແບບວ່າມາແຕ່ຊື້ສິ່ງຊື້ຂອງຢູ່ແຖວນອກ ແລ້ວກໍຊິເຂົ້າໄປໃນສວນຄືນເນາະ ມາກໍຊິປະມານ ຂະໜາດວ່າຊ່ວງປະມານ 4 ໂມງ 5 ໂມງນະທຸກຄົນ ຍັງຫຼອກຄວາມວ່າຢ້ຽນ ຄວາມວ່າເປັນຕາຢ້ານ. ເອົ້າ ໂມງຕອນຊິຄ່ຳບໍ່? ແມ່ນ ຍັງຕາເວັນແດ່ ແມ່ນ ເນາະ ຍັງຕາເວັນ ໂມງຊິຄ່ຳ ລາວຫັ້ນ ເພາະວ່າເຂົາເວົ້າວ່າເຂົາເຈີຫຼາຍແລ້ວ ລາວກໍເລີຍແບບວ່າໄປຕາເວັນ ໄປຫົວຄ່ຳ ສ່ວນຫຼາຍເຂົາຊິເຈີຍາມກາງຄືນ ແຕ່ວ່າລາວວ່າບໍ່ຄິດວ່າກາງເວັນແຈ້ງໆ ຊິແບບວ່າຜີຫຼອກອີ່ຫຍັງນີ້ນະທຸກຄົນ. ລາວຫັ້ນ ພໍ່ໃຫຍ່ຫັ້ນແບບວ່າເປັນຄົນທີ່ວ່າຟັກຟ້າວ ແບບວ່າບໍ່ສົນກັບເມຍ ແບບວ່າຍ່າງກ່ອນເມຍເລີຍຫັ້ນນະທຸກຄົນ. ລາວກໍຖືຂອງຖືກະຕ່າຫຍັງແຫຼະ ຕາມທີ່ວ່າພໍ່ໃຫຍ່ເວົ້າ ລາວກໍຖືມີດຖືພ້າຫຍັງຍ່າງກ່ອນ ເມຍຍ່າງນຳຫຼັງ ເມຍຍ່າງນຳຫຼັງເນາະ ຖືບັກພິກແປ້ງນົວຫຍັງນີ້ແຫຼະທຸກຄົນ. ພໍ່ໃຫຍ່ວ່າ ນີ້ຫຼັງຈາກລາວຍ່າງກັນໄກກັນຫຼາຍເຕີບເນາະ ບໍ່ໄດ້ສົນກັບເມຍ ນີ້ ເມຍຫັ້ນໄດ້ຍິນສຽງວ່າ ລູກກູມາ ລູກກູມາ ນີ້ແຫຼະທຸກຄົນ. ສຽງແມ່ຍິງ ເວົ້າວ່າໜັງຄີງລຸກ ໜັງຄີງລຸກເລີຍ ລາວເວົ້າວ່າ ລາວວ່າໄດ້ຍິນສຽງຄົນເວົ້າ ຄົນເອີ້ນທາງຫຼັງວ່າ ເອົາລູກກູມາ ເອົາລູກກູມາແມ່ ເອົາລູກກູມາແມ່ ອັນນີ້ ເອົາລູກຂ້ອຍມາ ເອົາລູກຂ້ອຍມາ ອີ່ຫຍັງນີ້ແຫຼະ ໄຫ້ເນາະ ຊິແມ່ນແບບວ່າຮ້ຽນເນາະ ແບບວ່າຮ້ອງຫາລູກ ແບບວ່າເປັນແມ່ ລາວເປັນແມ່ມ່ານແດ່ຫຍັງແດ່ກະ ເປັນຫ່ວງລູກ ແບບວ່າຊິອັນນີ້ ໄດ້ຍິນສຽງວ່າ ເອົາລູກ ເອົາລູກ ເອົາລູກກູມາ ເອົາລູກຂ້ອຍມາ. ເອົ້າ ບັດເຂົາຕອນຝັງ ເຂົາຝັງລູກໃກ້ໆກັນກັບແມ່ເລີຍ ແມ່ນ ເຂົາຝັງ ແບບວ່າຄ້າຍໆວ່າບາອອກມາຈາກທ້ອງຊື່ໆ ແຕ່ວ່າຝັງໃນຂຸມດຽວກັນ ຝັງຢູ່ໃກ້ກັນນະ. ບາດນີ້ແມ່ໃຫຍ່ລາວກະ ອັນນ່າ ເມຍຂອງພໍ່ໃຫຍ່ຫັ້ນກະເລີຍແບບວ່າຟ້າວຍ່າງວ່າຊັ້ນຊະ ຟ້າວຍ່າງໃຫ້ທັນຜົວ ແຕ່ຜົວຫັ້ນຍ່າງກ່ອນແລ້ວ. ບາດນີ້ລາວກະແບບວ່າ ແບບວ່າເມຍລາວຍ່າງນຳຫຼັງ ລາວກະຍ່າງແບບຟ້າວໆແດ່ເນາະທຸກຄົນ. ລາວໜັກຂອງ ລາວຖືຂອງໜັກ ບໍ່ຈັກນ້ຳບໍ່ຈັກຫຍັງ ເພາະວ່າຢູ່ກາງປ່າມັນບໍ່ມີນ້ຳ ລາວຕ້ອງແບກນ້ຳເນາະ ໃສ່ກະຕຸກ ແລ້ວກະຖືສຽມຖືຫຍັງແດ່ແຫຼະ ລາວວ່າມັນໜັກເນາະ ລາວກະບໍ່ໄດ້ສົນກັບເມຍ ເມຍກະຖືພ້າ ກະບໍ່ຢາກໃຫ້ເມຍຖືຫຼາຍ ເມຍກະຖືແຕ່ບັກພິກແປ້ງນົວຫຍັງນີ້ແຫຼະ. ຫຼັງຈາກທີ່ວ່າ ອັນນ່າ ລາວໄດ້ຍິນສຽງນັ້ນແລ້ວເນາະທຸກຄົນ ລາວກະເລີຍມາເວົ້າ ມາຮອດຖຽງນາແລ້ວເນາະ ມາຮອດຖຽງທີ່ວ່າຖຽງສວນແລ້ວ ລາວກະມາເວົ້າໃຫ້ພໍ່ໃຫຍ່ຟັງເນາະວ່າລາວຫັ້ນໄດ້ຍິນສຽງແມ່ຍິງເອີ້ນວ່າ ເອົາລູກ ເອົາລູກຂ້ອຍມາ ເອົາລູກຂ້ອຍມາ ຫຼືວ່າເອົາລູກກູມານະທຸກຄົນ. ຫຼັງຈາກນັ້ນເນາະ ອັນ ລາວກະວ່າ ເພາະວ່າເປັນວັນສິນແດ່ເນາະທຸກຄົນ ພໍ່ໃຫຍ່ລາວກະເລີຍບອກແມ່ໃຫຍ່ວ່າ ເອີ ຄັນວ່າໄດ້ຍິນຈັ່ງຊັ້ນແລ້ວກະມີແຕ່ວ່າ ຊິເຮັດຈັ່ງໃດໄດ້ ເຂົາຊິນຳມາບໍ່? ລາວກະເລີຍແບບວ່າ ເຮົາຢູ່ພູປ່າສອງຄົນຈັ່ງຊີ້ເນາະ ຢ້ານ. ລາວເວົ້າກັບຜົວບໍ່? ແບບວ່າພໍ່ໃຫຍ່ຫັ້ນເວົ້າກັບເມຍວ່າ ເອີ ເຂົາຊິນຳມາຫາເຮົາບໍ່ ອີ່ຫຍັງນະ ຢ້ານຜີຕົວນັ້ນນຳມາເນາະທຸກຄົນ ເພາະວ່າ ແຕ່ວ່າມັນກະຫ່າງໄກຫຼາຍເຕີບໄດ໋ ຈາກທີ່ວ່າສວນພໍ່ໃຫຍ່ເນາະ ແຕ່ວ່າທາງຍ່າງມາມັນເປັນທາງຜ່ານຊື່ໆທຸກຄົນ ທາງຜ່ານປ່າຊ້າວ່າຊັ້ນຊະ. ບາດນີ້ພໍ່ໃຫຍ່ກະຄິດວ່າຊິມາຄືນ ຊິມານອນໃນເຮືອນຄືນ ຊິມາບ້ານຄືນ ຊິມານອນກັບແມ່ກັບພໍ່ຢູ່ບ້ານເນາະ ເພາະວ່າຢ້ານເດ້ ເພາະວ່າເມຍກະຖືພາຢ້ານຜີວ່າຊັ້ນຊະ ເພາະວ່າເປັນແມ່ມ່ານແດ່. ບາດນີ້ຢ້ານແບບວ່າຢ້ານຜີມານຳມາ ແບບວ່າມາເຮັດບໍ່ດີບໍ່ຮ້າຍຫຍັງນີ້ ລາວກະເລີຍແບບຊວນເມຍມາຄືນ ຊວນເມຍມານີ້ ມັນເລິກຄ່ຳແລ້ວເນາະ 7-8 ໂມງເນາະ ຊິຊວນກັນມາແຕ່ສວນ ຢ້ານເດ້ ຢ້ານກະວົນກະວາຍ ແບບວ່າຍ່າງມາຮອດເຄິ່ງທາງ ລາວວ່າຍັງໄດ້ຍິນຫູວ່ອງຢູ່ເດ້ ລາວວ່າໄດ້ຍິນວ່າ ຊິໄປໃສ ເອົາລູກຂ້ອຍມາ ເອົາລູກຂ້ອຍມາ ອີ່ຫຍັງນີ້ແຫຼະ. ບາດນີ້ໄດ້ຍິນລາວວ່າ ບາດນີ້ຕັດສິນໃຈວ່າຊິພາກັນມາແລ້ວເນາະ ພາກັນມາແລ້ວລາວວ່າ. ບາດນີ້ຍ່າງມາຮອດບ່ອນມໍ່ຊິຮອດປາສາດນີ້ແຫຼະທຸກຄົນ ກຳລັງວ່າຊິຍ່າງກັບ ແບບວ່າຍ່າງມໍ່ຊິຮອດແລ້ວເນາະ. ບາດນີ້ໄດ້ຍິນສຽງໄຫ້ ໄຫ້ເຢັນເປັນເຢັນລາວວ່າ ເພາະວ່າຢູ່ປ່າມັນກໍເຢັນຢູ່ແລ້ວ ບາດນີ້ຍິນສຽງຜີໄຫ້ຫັ້ນນະທຸກຄົນ ໄຫ້ແບບຄືຍ່າງມາໃກ້ໆເຮົານີ້ແຫຼະ. ລາວກໍເລີຍພາກັນງູເມືອຖຽງນາຄືນ ບໍ່ຫັນຜ່ານ ບໍ່ແມ່ນຖຽງນາເນາະ ຖຽງສວນ ພາກັນງູເມືອຖຽງສວນຄືນ ລາວບໍ່ຫັນຜ່ານ ເພາະວ່າຢ້ານເດ້ ຢ້ານລັດທາງ. ໄດ້ຍິນສຽງໄຫ້ມາ ອີ່ຫຍັງນີ້ແຫຼະ ແບບສຽງກ່ອມລູກ. ບາດນີ້ລາວວ່າ ເມຍລາວວ່າ ຂ້ອຍໄດ້ຍິນໃດ໋ ເຈົ້າບໍ່ໄດ້ຍິນບໍ່? ພໍ່ໃຫຍ່ວ່າ ຂ້ອຍຄືບໍ່ໄດ້ຍິນວະ ແຕ່ວ່າ ສະແດງວ່າໄດ້ຍິນແຕ່ແມ່ໃຫຍ່. ແມ່ນ ໄດ້ຍິນ ເພາະວ່າລາວເປັນແມ່ມ່ານ ແບບຄົນຈິດອ່ອນ ຄົນເນື້ອຫອມວ່າຊັ້ນຊະ ເຮົາເປັນແບບຄົນຖືພາອີ່ຫຍັງ ສຳພະເວສີອີ່ຫຍັງ ມັນກໍຢາກແບບວ່າເຂົ້າໃກ້ຫັ້ນນະ. ພໍ່ໃຫຍ່ວ່າ ໂອ້ ຄິດຖືກຫຼືຄິດຜິດ ແບບວ່າພາລູກພາເມຍມາຢູ່ປ່າພູດົງຈັ່ງຊີ້ນະ. ໂອ້ຍ ຊິເປັນຈັ່ງໃດເດ້ມື້ຄືນນີ້ ພໍ່ໃຫຍ່ວ່າ ມື້ແລງນີ້ຊິວິດຢູ່ບໍ່ເດ້ ລາວວ່າ ວັນສິນຊ້ຳ ລາວວ່າ ກໍບໍ່ໄດ້ເບິ່ງມື້ເບິ່ງວັນອີກ ລາວວ່າ. ບາດນີ້ພໍ່ໃຫຍ່ຂອງໄກ່ແກ້ວຫັ້ນ ລາວເວົ້າວ່າລາວມີພ້າຢູ່ເນາະ ເປັນພ້າ ຈັກ ພ້ານີ້ລາວມາແຕ່ແກ້ງກຸງເນາະທຸກຄົນ ແຕ່ວ່າແກ້ງກຸງລາວມີແບບວ່າມີສ່ຽວຮັກເນາະ ສ່ຽວຮັກລາວໃຫ້ມາ ເປັນພ້າອົງນ້ອຍໆຫັ້ນນະທຸກຄົນ ແຕ່ວ່າເຂົາເຮັດຈາກຮາກໄມ້ເນາະ ພ້າເນາະ ບໍ່ແມ່ນເຮັດຈາກຫີນຈາກຫຍັງດອກ ເຮັດຈາກຮາກໄມ້. ລາວກໍເລີຍແບບວ່າ ໂອ້ ເປັນຈັ່ງຊີ້ ແບບວ່າເຮົາໄດ້ຍິນຈັ່ງຊີ້ແລ້ວ ລາວກໍເລີຍພາກັນຫວນກັບເມືອຖຽງນາຄືນ ຖຽງສວນເນາະ ມີແຕ່ຫຼົງເວົ້າວ່າຖຽງນາພີ່ນ້ອງ ຖຽງສວນ ຫວນກັບເມືອຄືນ ບໍ່ຫັນຍ່າງຜ່ານໂຕນັ້ນເນາະ ເພາະວ່າເມຍວ່າໄດ້ຍິນແລ້ວ ໄດ້ຍິນເຂົ້າມາໃກ້ ເຂົ້າມາໃກ້ວ່າຊັ້ນ ກໍເລີຍພາກັນຍ່າງຫວນກັບມາຄືນ ມາຢູ່ຖຽງສວນຄືນ. ບາດນີ້ກະຖຽງສວນມັນກໍບໍ່ໄດ້ສູງພີ່ນ້ອງ ຕ່ຳໆ ຕ່ຳໆ ຖຽງນ້ອຍໆ ຂ້ອຍວ່າແບບວ່າຄ້າຍໆຕຽງ ຫຼືວ່າ ສ່ຳຍ່າງຂາຂຶ້ນ ສ່ຳຍ່າງຂາຂຶ້ນຫັ້ນນະ ຄັນແມ່ນບັນໄດກໍປະມານສາມຂັ້ນ. ໂອ້ ເຮັດຈັ່ງໃດເດ້ລາວວ່າ ແບບວ່າແອ້ມຕອນນັ້ນຫັ້ນກະແອ້ມໃບຕອງ ເຂົາເອີ້ນຄ້າຍໆໃບຕອງກຸງບໍ ແອ້ມຝານະ ແອ້ມຝາ ແອ້ມດ້ວຍໃບໄມ້ ໃບໄມ້ ເອົາໃບໄມ້ມາແໜບໆໆ ແລ້ວກະ ຕາກແຫ້ງໆ ແລ້ວກໍມາແອ້ມ ແລ້ວກະອັນນັ້ນ ເຂົາແອ້ມດ້ວຍໃບຕອງກຸງ ຄືແບບວ່າບາງເທື່ອກໍແມ່ນໃບຕະແບງ ແໜບໆໆ ເປັນຝາ. ແລ້ວວ່າເຮືອນມັນກໍບໍ່ມີປະຕູ ບ່ອນອັນນັ້ນນະ ບ່ອນຖຽງນາມັນກໍບໍ່ມີປະຕູ ເພາະວ່າຫາກໍເຮັດໃໝ່ໆ ບໍ່ມີປະຕູ. ບາດນີ້ພໍ່ໃຫຍ່ກັນກັບແມ່ໃຫຍ່ຫັ້ນກໍພາກັນກິນເຂົ້າຫຍັງ ກໍພາກັນເຂົ້ານອນຫຍັງແຫຼະທຸກຄົນ ລາວກໍນອນບໍ່ຫຼັບເລີຍ ໂຕໄດ້ຍິນສຽງ ແມ່ໃຫຍ່ໄດ້ຍິນສຽງ ເມຍຂອງພໍ່ໃຫຍ່ໄດ້ຍິນສຽງແລ້ວກໍນອນບໍ່ຫຼັບ. ໂອ້ ລາວວ່າຂ້ອຍຄືເປັນແບບເມື່ອຍໆ ວ່າຂ້ອຍນອນບໍ່ຫຼັບ. ນີ້ລາວວ່າເຊືອກໄປໜ້ອຍໜຶ່ງ ລາວວ່າໄດ້ຍິນສຽງຄົນເອີ້ນຢູ່ໜ້າຖຽງນີ້ແຫຼະທຸກຄົນ ຢືນເອີ້ນວ່າ ມາເຫັນລູກຂ້ອຍບໍ່ ເອື້ອຍ ຈະເຫັນລູກຂ້ອຍບໍ່ ລາວວ່າ ຄືຝັນນີ້ ລາວວ່າ ນຳຫາລູກເລີຍ. ແມ່ນ ມານຳຫາລູກ ຄ້າຍໆວ່າແບບວ່າບາລູກອອກຈາກທ້ອງ ແລ້ວຄິດວ່າຕົວເອງແບບວ່າອອກລູກໄປແລ້ວ ບໍ່ເຫັນລູກອີ່ຫຍັງ ເຂົາຕອນຊິເສຍ ເຂົາບໍ່ໄດ້ຄອບໄດ້ບອກອີ່ຫຍັງ ກໍບໍ່ຮູ້ຄືກັນເນາະ ວ່າບໍ່ເຫັນລູກ ໄຫ້ນຳຫາລູກວ່າ ເອື້ອຍຈະເອົາລູກຂ້ອຍໄປ ເອົາລູກຂ້ອຍມາອີ່ຫຍັງນີ້ນະ ມາຖາມຫາລູກ ເອົາລູກຂ້ອຍມາອີ່ຫຍັງນີ້ແຫຼະ ເຫັນລູກຂ້ອຍບໍ່ເອື້ອຍ. ອັນນີ້ລາວວ່າຄືລາວຝັນນີ້ລາວວ່າ ລາວກໍເລີຍຕອບໄປເນາະ ລາວວ່າ ຂ້ອຍບໍ່ເຫັນດອກ ລາວວ່າ ລູກເຈົ້າຢູ່ໃສ ລາວວ່າ ເຈົ້າມາແຕ່ໃສນີ້ ລາວກໍເລີຍຖາມເນາະ ໃນຄວາມຝັນ ຫຼືວ່າໃນທັງສະລຶມສະລືຫັ້ນນະທຸກຄົນ ຈັກຝັນຈັກແມ່ນຫຍັງເນາະ ລາວວ່າປາກນັ້ນກໍຮູ້ສຶກວ່າເວົ້າກັບແມ່ຍິງຄົນນັ້ນເນາະ. ຄັນເຮົາບໍ່ຕອບກໍໄດ້ເດ້ເນາະ ເຂົາບໍ່ໃຫ້ຕອບ. ລາວວ່າ ລູກເຈົ້າຢູ່ໃສ ລາວກໍເລີຍວ່າ ບໍ່ມີນະ ລາວວ່າ ຂ້ອຍຢູ່ກັບຜົວຂ້ອຍສອງຄົນ ລາວກໍເລີຍວ່າ ຂ້ອຍຫາກໍມາປຸກມາສ້າງ ມາຢູ່ນີ້ ລາວວ່າ ເພາະວ່າມາຖາງມາອີ່ຫຍັງ ມາຢູ່ມາແປງໃໝ່ ລາວກໍເລີຍວ່າ ເຈົ້າເປັນຄົນແຖວນີ້ບໍ່ ລາວກໍເລີຍຖາມ ບໍ່ ຂ້ອຍມາຫາລູກ ຂ້ອຍເຫັນເຈົ້າ ຄືວ່າຂ້ອຍເຫັນເຈົ້າມີລູກ ຂ້ອຍຢາກໄດ້ລູກເຈົ້າ ອີ່ຫຍັງນີ້ແຫຼະ ມາເວົ້າຈັ່ງຊີ້ເນາະ. ລາວກໍວ່າ ໂອ້ຍ ຢາກໄດ້ລູກຂ້ອຍຍັງເດ້ ລາວວ່າ ລູກຂ້ອຍກໍຍັງອ່ອນຍັງນ້ອຍ ລາວວ່າ ລາວກໍເລີຍວ່າຈັ່ງຊີ້ເນາະ. ມື້ນີ້ລາວວ່າໃນຄວາມຮູ້ສຶກຫັ້ນ ຄືລາວຫັ້ນອອກລູກຢູ່ແລ້ວ ແບບວ່າຄືລາວມີລູກອອກມາແລ້ວຫັ້ນນະ ໃນມືລາວຫັ້ນນະເນາະ. ລາວວ່າຄືຮູ້ສຶກວ່າອຸ້ມເດັກນ້ອຍ ແນມມາເບິ່ງຫັ້ນກະລູກອີ່ຫຼີ ລາວວ່າເປັນ ເປັນເດັກນ້ອຍອີ່ຫຼີລາວວ່າ ແຕ່ວ່າບໍ່ຮູ້ວ່າເດັກນ້ອຍແມ່ຍິງຜູ້ຊາຍ ເຂົາຫໍ່ຜ້າດຳ ເນາະ ແຕ່ວ່າລາວສະຫຼັບສະເຫຼີ ຄິດວ່າຄືເນາະ ຄືຝັນແດ່ ຄືບໍ່ຝັນແດ່ ຄ້າຍໆຄືເຮົານອນກອດເອິກຕົວເອງອີ່ຫຍັງນີ້ແຫຼະເນາະ. ໂອ້ ລາວວ່າແນມ ລາວແນມເບິ່ງເນາະ ແບບ ໂອ້ ລາວວ່າເດັກນ້ອຍມາແຕ່ໃສແມ່ລູກນີ້ ລາວກໍເລີຍວ່າຈັ່ງຊີ້ເນາະ. ເດັກນ້ອຍຄົນນັ້ນກໍໄຫ້ ລາວວ່າ ໃນຄວາມຝັນ ລາວກໍເລີຍແບບຕີງໂຕຕີງຫຍັງນີ້ແຫຼະ ແມ່ລາວກໍເລີຍແບບວ່າຄ້າຍໆຄົນໄຫຼນະເນາະ ລາວກໍເລີຍຄານໄປຈັ່ງຊີ້ແຫຼະທຸກຄົນ. ພໍດີພໍ່ໃຫຍ່ຫັ້ນກໍເລີຍປຸກເນາະ ປຸກຈັ່ງໃດກໍບໍ່ຕື່ນ ລາວກໍເລີຍຕົບໜ້າບັກແຮງ ຕົບແບບວ່າ ຕົບແບບວ່າໃຫ້ຕື່ນນະ. ຕົບບັກແຮງ ລາວກໍບໍ່ຕື່ນເນາະ ພໍ່ໃຫຍ່ກໍບໍ່ຈັກຊິເຮັດເນາະ ຄ້າຍໆແບບວ່າຊິແບບ ຄັນວ່າຢູ່ຄົນດຽວຄືຊິໄຫຼຕາຍໄປແຫຼະທຸກຄົນ. ມັນໄຫຼໄປເລື້ອຍ ເພາະວ່າເຮົາແບບວ່າຈິດອ່ອນ ເຮົາເປັນຄົນຖືພາເນາະ. ວັນນີ້ລາວ ພໍ່ໃຫຍ່ລາວເຮັດຈັ່ງໃດຕໍ່? ລາວກໍເລີຍຄິດເຫັນເນາະ ລາວກໍເວົ້າເລື່ອງຄຸນພະພຸດພະທຳນັ້ນ ນະໂມຕັດສະນີ້ແຫຼະ ລາວວ່າຄາວແຕ່ກີ້ໄດ້ແຕ່ນະໂມຕັດສະກັບສາທຸ ລາວວ່າ ເພາະວ່າຄາວແຕ່ກີ້ເຂົາບໍ່ທັນແບບວ່າ ບໍ່ທັນໄດ້ຮູ້ວ່າຊິນັບຖືອີ່ຫຍັງດອກ ມີແຕ່ນັບຖືຄຸນພໍ່ຄຸນແມ່ ຜີສາງອີ່ຫຍັງນີ້ແຫຼະ ທີ່ວ່າຕາຍໄປແລ້ວນະທຸກຄົນ. ບັນພະບຸລຸດເນາະ. ແມ່ນ ນັບຖືບັນພະບຸລຸດ ມີແຕ່ວ່າຄຸນພໍ່ຄຸນແມ່ ບັດນີ້ລາວເວົ້າ ຊ່ວຍຫຼານ ບັດນີ້ລາວກໍມີຄວາມເຊື່ອເລື່ອງແບບວ່າພຸດທະສາສະໜາເລີ່ມເຂົ້າມາເນາະ. ແມ່ນ ບັດນີ້ລາວກໍເລີຍຈົ່ມໄປຕາມວ່າເຮົາໄລ່ນັ້ນເນາະ. ລາວກໍເລີຍຈື່ໄດ້ວ່າ ໝູ່ຂອງລາວຫັ້ນເວົ້າວ່າ ເມຍເຈົ້າຫັ້ນມີລູກ ມີທ້ອງຈັ່ງຊີ້ເນາະ ເຈົ້າໄປຢູ່ພູປ່າພູດົງຫັ້ນ ເອົາພ້າພໍ່ຂ້ອຍນີ້ຕິໄປ ລາວກໍເລີຍວ່າ ໝູ່ເອົາພ້າຕົວນັ້ນໃຫ້ເນາະ. ແມ່ນ ໝູ່ເອົາພ້າຂອງພໍ່ຫັ້ນມາໃຫ້ເນາະ ວ່າເຮົາມາຢູ່ພູດົງພູປ່າ ເຮົາຕ້ອງມີແບບວ່າຄຸນຄູບາອາຈານອີ່ຫຍັງແດ່ ປົກຄອງເນາະ. ແມ່ນ ລາວກໍເລີຍແບບໄປເອົາຢູ່ເທິງຫົວເນາະ ລາວຊິເອົາໃນອັນນັ້ນແຫຼະ ໃນກະຖົງຜ້ານັ້ນແຫຼະ ຖົງຜ້ານັ້ນແຫຼະ ຄາວແຕ່ກີ້ມັນຊິມີຖົງຜ້າແບບໜຶ່ງເນາະ ທີ່ວ່າລາວໃສ່ກະທຸນໃສ່ບັກອີນີ້ ແບບຖົງຜ້າຍາງ ລາວວ່າຖອກມາເບິດ ລາວວ່າຫາຈັ່ງໃດກໍຫາບໍ່ເຫັນ ລາວວ່າເມຍຫັ້ນຊິຕາຍແລ້ວ ລາວວ່າໜ້າຫຼອນໜ້າແຫຼະ ລາວວ່າຄົ້ນຫານຳບັກອີຫັ້ນນະ ແບບວ່າບໍ່ໄດ້ຄ່ອຍໃສ່ໃຈເລື່ອງນີ້ນະ ຄັນວ່າບໍ່ເກີດຂຶ້ນກໍຄືຊິແບບວ່າບໍ່ຫານະທຸກຄົນ ບໍ່ໄດ້ ມີແຕ່ໃສ່ຖົງໄວ້ແລ້ວກໍແລ້ວ ແບບວ່າບໍ່ໄດ້ມາໃສ່ໃຈເລື່ອງພະພຸດທະຮູບອີ່ຫຍັງນີ້ດອກ. ຫຼັງຈາກທີ່ວ່າລາວຫາແລ້ວ ເມຍກໍຊິຕາຍແລ້ວ ລາວວ່າ ໂອ້ຍ ຊິເຮັດຈັ່ງໃດເດເນາະ ລາວວ່າ ລາວກໍເລີຍແບບວ່າລົງກະຖຽງເນາະ ໄປຈັບເອົາອັນນັ້ນນະ ເຂົາເອີ້ນຂີ້ດິນ ຂີ້ດິນຫັ້ນນະທຸກຄົນ ລາວກໍເລີຍເອີ້ນວ່າ ແມ່ເຈົ້ານາງທໍລະນີຫຍັງຫັ້ນນະ ເອີ້ນຫາໃຫ້ແມ່ເຈົ້ານາງທໍລະນີຊ່ວຍນະທຸກຄົນ. ແລ້ວລາວກໍເລີຍມືນຕາສະດຶມສະລືຂຶ້ນມາ ແຕ່ວ່າບໍ່ປາກບໍ່ເວົ້າເນາະ ລາວຄິດວ່າຜີເຂົ້າແລ້ວເນາະ ເພາະວ່າຄາວແຕ່ກີ້ມັນຊິມີປອບເຂົ້າຄົນຫຼາຍ ແລ້ວກໍມີໂພງມີຫຍັງຫັ້ນນະທຸກຄົນ. ບັດນີ້ພໍ່ໃຫຍ່ກໍຄົວໄປຫາ ແບບວ່າຫາໃນ ເຮີ້ຍ ນາງຄິງດູ ນາງຄິງດູ ຄົວໄປຫາໃນບັກຂີ້ຫີນເນາະ ຄົ້ນຫາໃນບັກຂີ້ຫີນ ລາວກໍເລີຍໄປເຫັນອົງເທົ່ານີ້ເນາະທຸກຄົນ ບໍ່ໃຫຍ່ດອກ ເທົ່ານີ້ກ້ອຍນີ້ ລາວກໍເລີຍເອົາມາໃສ່ຖ້ວຍ ໃສ່ຈານວ່າຊັ້ນຊະ ໃສ່ຈານນ້ອຍໆ ຈານຢາງເນາະ ຄາວແຕ່ກີ້ມັນຊິມີຈານຢາງ ເຂົາບໍ່ໄດ້ໃສ່ຈານອັນນີ້ດອກ ຈານຢາງແປໆ ລາວວ່າມາໃສ່ ລາວກໍເລີຍວ່າ ໂອ້ຍ ຄຸນຄູບາອາຈານເອີຍ ຫຍັງລູກຫຼານມາຢູ່ປ່າຢູ່ດົງ ເມຍກໍຖືພາຄາທ້ອງ ເຈົ້າທີ່ເຈົ້າທາງນະ ລາວເອີ້ນ ລາວວ່າ ລາວເອີ້ນຄູບາ ລາວກໍເອີ້ນເຈົ້າທີ່ເຈົ້າທາງ ພໍດີມິດເລີຍລາວວ່າ ຜີຕົວນັ້ນ ພໍດີເມຍກໍ ໄຫ້ ເອີ້ນເຈົ້າທີ່ເຈົ້າທາງມາຄຸ້ມຄອງ ປົກປ້ອງຄຸ້ມຄອງ ແບບວ່າບໍ່ໃຫ້ຕື່ນໃຫ້ທ້ວງອີ່ຫຍັງເນາະ ລູກຫຼານມາອາໄສເພິ່ນ ແລ້ວກໍໃຫ້ປົກປັກຮັກສາລູກຫຼານ. ບັດນີ້ເປັນຈັ່ງໃດ? ບັດນີ້ກໍອອກໄປເນາະ ແລ້ວເມຍລາວກໍເວົ້າໄດ້ ໂອ້ຍ ລາວວ່າເຂົາຄືມາເມື່ອຍແຮງ ແບບຄືຜີອຳເນາະ. ແມ່ນ ແລ້ວລາວກໍມາເວົ້າຄວາມຝັນໃຫ້ພໍ່ໃຫຍ່ຟັງ ທີ່ວ່າຂ້ອຍໄດ້ເວົ້າໄປເມື່ອກີ້ນີ້ເນາະ. ເນາະ ນາງຄິງດູເລີຍເນາະ ຈຸດໆນີ້. ແມ່ນ ເພາະວ່າໄກ່ແກ້ວຟັງເລື່ອງນີ້ລະ ຕັ້ງແຕ່ແບບວ່າ ຕັ້ງແຕ່ໄດ້ຍິນເລື່ອງທີ່ວ່າລາວເວົ້າເນາະ ເຖິງວ່າສະໄໝດຽວນີ້ມັນຊິທັນສະໄໝ ແບບວ່າຫົນທາງແປນກະຢ່າເນາະ ໄກ່ແກ້ວກໍຍັງຄິດຢ້ານຢູ່ເນາະ. ບາງຄົນເນາະ ທີ່ວ່າເຂົາຍ່າງໄກ ເຂົາກໍວ່າໄດ້ຍິນສຽງໄຫ້ ບາງທີກໍເຫັນແບບຄືງ່າໄມ້ຫັກ ຫຼືວ່າບັກບົກຫຼົ່ນ ແບບວ່າບໍ່ມີລົມບໍ່ມີແດດກໍຫຼົ່ນເລີຍຢູ່ບັກບົກ. ແບບວ່າເຂົາຍຶດໝັ້ນຍຶດຕິດ ແບບວ່າຄົນຕາຍທັງກົມ ແບບວ່າ ເຂົາວ່າລາວນຳຫາລູກ ແບບວ່າບໍ່ເຫັນລູກໃນທ້ອງ ແລ້ວກໍແບບວ່ານຳຫາ. ບັດນີ້ເລື່ອງລາວຕົວນັ້ນແບບວ່າກໍມິດງຽບໄປຫຼາຍເຕີບແລ້ວເນາະ ລາວວ່າ ຊິເວົ້າຕໍ່ຈາກຫຼັງຈາກເນາະ ຫຼັງຈາກທີ່ວ່າຜີອອກແລ້ວເນາະ ຕື່ນເຊົ້າມາເນາະ ລາວກໍໄດ້ພາເມຍລາວຫັ້ນເຂົ້າໄປຢູ່ໃນບ້ານເນາະທຸກຄົນ ເຂົ້າໄປແບບວ່າຖ້າເມຍລາວອອກລູກອີ່ຫຍັງກ່ອນ ກໍເລີຍວ່າຊິພາກັນມາຢູ່ສວນຄືນ ເພາະວ່າເມຍກໍຖືພາ ຄືລາວເຫັນແລ້ວ ລາວໄດ້ປະສົບການຕົວນີ້ແລ້ວ ລາວກໍຢ້ານເນາະ ບໍ່ຫານພາມານອນ ລາວກໍມາແຕ່ລາວຄົນດຽວນະທຸກຄົນ ມາຖາງປ່າຖາງຫຍັງ ລາວກໍເມືອຄືນ. ບາດນີ້ລາວວ່າເມຍອອກລູກແລ້ວກໍຢາກພາເມຍມາເນາະ ຢາກພາມາຢູ່ໄຮ່ຢູ່ສວນ ແຕ່ວ່າລູກຫັ້ນຍັງນ້ອຍຢູ່ເດ້ທຸກຄົນ. ໂອ້ ລາວວ່າທຸກຍາກລຳບາກແຮງ ໃຊ້ເງິນ ເຂົາເອີ້ນ ບໍ່ແມ່ນເງິນກີບດອກ ຄາວແຕ່ກີ້ເຂົາເອີ້ນ ເງິນກີບຄືກັນ ເງິນກີບບໍ່? ແມ່ນ ເງິນກີບ ແຕ່ວ່າບໍ່ຮອດ 500 ບໍ່ຮອດຫຍັງດອກລາວວ່າ ເປັນໃບ ໃບໜຶ່ງ ໃບຫຍັງນີ້ແຫຼະ ແມ່ນ 10 ກີບ 20 ກີບ 30 ກີບ ຈັ່ງຊີ້ນະ. ບາດນີ້ລາວວ່າເງິນກໍບໍ່ມີ ໂອ້ຍ ເຫຼືອເງິນເທົ່າໃດກໍ 10 ກີບ 20 ກີບ ເອີ 10 ກີບ 20 ກີບຕິດໂຕ ແບບວ່າ ແຕ່ວ່າຫຼາຍເຕີບເລີຍ. ບາດນີ້ເຮືອນຫັ້ນມັນມີແບບວ່າ ແບບວ່າອ້າຍນ້ອງຫຼາຍຄົນວ່າຊັ້ນຊະ ເຮືອນກໍເຮືອນຫຼັງນ້ອຍໆ ບາດນີ້ລາວກໍມີເມຍ ລາວກໍແບບວ່າຢູ່ແອອັດ ອຶດອັດ ລາວກໍມີລູກນ້ອຍເນາະ ລາວກໍເລີຍວ່າຢາກຍ້າຍມາຢູ່ສວນຊະ ມັນຊິເປັນຈັ່ງໃດກໍໃຫ້ມັນເປັນຊະ ມັນເປັນຢູ່ສວນນີ້ຊະ ລາວວ່າແບບວ່າບໍ່ຄ່ອຍຖືກກັນແດ່ ແບບວ່າອ້າຍນ້ອງມັນຫຼາຍຄົນ ຢູ່ຫຼາຍຄົນເນາະ ຫຼາຍຄອບຄົວຢູ່ນຳກັນ ມັນກໍ ບາດນີ້ລູກຫັ້ນກໍໄດ້ປະມານ 2 ເດືອນເນາະ ລາວກໍໄດ້ຍ້າຍມາຢູ່ສວນ. ຫຼັງຈາກທີ່ວ່າລາວພາລູກພາເມຍມາຢູ່ສວນ ກໍຖາງແປນເບິດແລ້ວເນາະ ສວນຫັ້ນ. ບາດນີ້ລາວກໍໄດ້ມ້າງສວນ ເຮັດສວນໃໝ່ແລ້ວ ລາວ ຫຼັງຈາກທີ່ວ່າ ອັນນັ້ນ ເມຍລາວອອກລູກແລ້ວຫຍັງແລ້ວ ລາວກໍເຮັດສວນໃໝ່ ສວນຫຍັງ ລາວກໍພາເມຍລາວມາຢູ່ເນາະ ສວນກໍ ກະຖຽງກໍຊິສູງຂຶ້ນມາອີກໜ້ອຍໜຶ່ງເນາະ ຂັ້ນໄດກໍປະມານສາມສີ່ຂັ້ນ ຫ້າຂັ້ນນີ້ແຫຼະທຸກຄົນ. ລາວວ່າ ໂອ້ ພາລູກພາເມຍມາທຸກລະກຳລຳບາກ ນອນໄຮ່ນອນສວນ ໄຟຟ້າກໍບໍ່ມີ ອາໄສນ້ຳມັນຍາງ ນ້ຳມັນຫຍັງນັ້ນແຫຼະ ກະບອງ ກະບອງຫັ້ນແຫຼະທຸກຄົນ ທີ່ວ່າເປັນແສງຫຸ່ງເນາະ. ລາວວ່າ ໂອ້ຍ ລາວວ່າທຸກຍາກອີ່ຫຼີ ລຳບາກ ລາວວ່າຈັກສຽງໝູປ່າໝູຫຍັງ ລາວວ່າຢ້ານເສືອກໍປານນັ້ນ ລາວວ່າ ປ່າດົງພົງໄພເນາະ ແຕ່ກີ້ມັນຍັງຮົກ. ບາດນີ້ລາວວ່າຄິດວ່າແບບວ່າຄິດເລື່ອງຄົນຕາຍທັງກົມນີ້ນະ ລາວວ່າເລື່ອງມັນມິດໄປດົນແລ້ວ ລາວວ່າບໍ່ຄິດວ່າມັນຊິມີແບບວ່າມາຮຽນອີກເນາະ. ຫຼັງຈາກທີ່ວ່າລາວແບບວ່າມາຢູ່ສວນແລ້ວ ລາວກໍທ່ຽວໄປທ່ຽວມາຊຸມື້ແຫຼະ. ບາດນີ້ເມຍລາວບໍ່ສະບາຍເນາະ ເມຍລາວແບບວ່າບໍ່ຮູ້ວ່າເມຍລາວເປັນຫຍັງແຫຼະ ເປັນໄຂ້ເປັນອີ່ຫຍັງນີ້ແຫຼະທຸກຄົນ ແຕ່ວ່າລາວຫັ້ນບໍ່ຮູ້ວ່າເມຍລາວເປັນຫຍັງ ລາວມີແຕ່ເວົ້າວ່າເຈັບຫົວ ເຈັບຫົວເນາະ. ບາດນີ້ລາວກໍໄດ້ອຸ້ມລູກນ້ອຍໆ 2 ເດືອນຫັ້ນ ຄັນຊິແບບວ່າຄັນຊິປະໃຫ້ເມຍໄປຄົນດຽວກໍແບບວ່າບໍ່ຢາກປະ ເພາະວ່າກໍບໍ່ຢາກໃຫ້ລູກແບບວ່າຍ່າງກາຍປ່າຊ້າຫັ້ນນະ ຄົນແຕ່ກີ້ນະ ເຂົາບໍ່ຢາກຜ່ານບ່ອນຜີບ່ອນອີ່ຫຍັງຫັ້ນແຫຼະ ເດັກນ້ອຍຊັ້ນຊະ. ບາດນີ້ເມຍກໍແບບວ່າຈົ່ມເຈັບຫົວຫຼາຍ ບາດນີ້ຜົວກໍເລີຍວ່າ ໂອ້ ຊິພາເຈົ້າໄປເລີຍບໍ່ ຫຼືວ່າອຸ້ມເດັກນ້ອຍນີ້ ອຸ້ມອີ່ນ້ອຍນີ້ໄປເລີຍບໍ່ ບັກນ້ອຍນີ້ໄປເລີຍບໍ່ ອີ່ຫຍັງນີ້ແຫຼະ. ລາວວ່າ ໂອ້ຍ ລາວວ່າ ຈະໄປເອີ້ນໝໍມາຊະ ແບບວ່າມາສັກຢາບໍ່ ຫຼືວ່າມາອັນນີ້ ຫຼືວ່າໄປຊື້ຢາມາໃຫ້ຂ້ອຍກິນຊະ ຄັນວ່າມັນຍາກຫຼາຍ ລາວວ່າ. ລາວວ່າ ໂອ້ຍ ລາວວ່າ ຄັນວ່າຕາຍກໍໃຫ້ມັນຕາຍຢູ່ສວນນີ້ແຫຼະ ລາວວ່າ ລາວບໍ່ໄປ ລາວວ່າ. ບາດນີ້ລາວກໍເລີຍຕັດສິນໃຈເນາະ ພໍ່ໃຫຍ່ລາວກໍບໍ່ຢາກປະເມຍລາວຢູ່ຄົນດຽວ ລາວກໍເລີຍຕັດສິນໃຈພາເມຍລາວໄປເນາະ ຍ້ອນວ່າ ຈັກແມ່ນລາວຊິຄິດຈັ່ງໃດລະ ລາວວ່າ ຄິດແບບວ່າຢ້ານມີແນວມາຫາເມຍຢູ່ສວນວ່າຊັ້ນ ເພາະວ່າມັນເປັນປ່າເນາະ ຢ້ານເສືອສິງອີ່ຫຍັງນີ້ແຫຼະ. ລາວກໍເລີຍພາເມຍລາວໄປ ພາໄປໂຮງໝໍ ໄປຍ່າງກາຍປ່າຊ້າຕົວນັ້ນແຫຼະ. ລາວວ່າເມຍລາວຫັ້ນແນມເຫັນແມ່ຍິງຄົນນັ້ນເນາະ ໃສ່ຊຸດສີດຳທຸກຄົນ ໃສ່ສິ້ນເນາະ ໃສ່ສິ້ນສີດຳ ເສື້ອສີດຳ ແຂນຍາວ ເລັບມືດຳໆ ລາວວ່າຍາວເປັນຍາວເນາະ ເລັບມື ຢືນລັດທາງຢູ່ລາວວ່າ ແຕ່ວ່າພໍ່ໃຫຍ່ຫັ້ນບໍ່ເຫັນ ຈົນຖາມວ່າແມ່ນອີ່ຫຍັງ ຢູ່ໃສ ລາວເນາະ. ເມຍລາວກໍເລີຍວ່າ ເຂົາມາຖ້າເອົາລູກບໍ່ຈັກ ລາວກໍເລີຍວ່າຈັ່ງຊີ້ເນາະ. ພໍດີພໍ່ໃຫຍ່ຫັ້ນລາວເປັນຄົນແບບວ່າປາກບໍ່ດີວ່າຊັ້ນຊະ ລາວກໍເລີຍວ່າ ມັນຢູ່ໃສວະ ມັນອອກມາເບິ່ງ ກູຊິເອົາພ້າ ລາວຖືພ້າເນາະ ຊິເປັນພ້າກະແວວເຂົາແຕ່ກີ້ນີ້ແຫຼະ ລາວວ່າ ຄັນມັນມາກູຊິສີດຄໍມັນໂລດ ລາວວ່າ ລາວເວົ້າຈັ່ງຊີ້ເນາະ. ບາດນີ້ພໍ່ໃຫຍ່ຫັ້ນເຮັດຈັ່ງໃດກໍບໍ່ເຫັນ ແຕ່ວ່າແມ່ໃຫຍ່ຫັ້ນລາວວ່າ ມັນຊິມາ ມັນຊິມາຮອດເຈົ້າແລ້ວເດ້ຫັ້ນ ລາວວ່າ ມັນຍ່າງມາແລ້ວ ລາວວ່າ ລາວເວົ້າຈັ່ງຊີ້. ບາດນີ້ລາວວ່າ ມັນຊິມາລູບເຮົາໄດ໋ນີ້ ນັ່ງຄີງດູພີ່ນ້ອງ. ແມ່ໃຫຍ່ລາວກໍເລີຍຢ້ານເນາະ ລາວກໍເລີຍແລ່ນ ລາວກໍເລີຍອຸ້ມລູກແລ່ນ. ພໍ່ໃຫຍ່ຫັ້ນລາວວ່າ ມຶງເປັນອີ່ສັງ ມຶງເປັນບ້າບໍ່ ລາວວ່າ ມຶງມາຫາກູນີ້ ລາວວ່າ ມຶງເປັນບ້າບໍ່ ໂອ້ຍ ລາວວ່າ ມັນຊິມາແລ້ວ ຈົນຊິເປັນບ້າ ອັນນັ້ນ ພໍ່ໃຫຍ່ລາວວ່າ ເມຍລາວຫັ້ນຈົນຊິເປັນບ້າ ແບບວ່າອອກກຳ ອອກກຳມາກໍໄດ້ 2 ເດືອນ ຄິດວ່າເມຍຫັ້ນເປັນບ້າ ແບບວ່າຂາດເລືອດ ແບບວ່າເປັນໂລກບ້າໂລກຫຍັງແລ້ວບໍ່ ແບບວ່າ ແບບວ່າເປັນໂລກຊຶມເສົ້າຫຼັງຄອດ ເປັນວິນຫົວ ແບບວ່າລາວມັກແບບວ່າຂາດເລືອດເນາະ ຫາກໍມີລູກວ່າຊັ້ນຊະ ລາວອອກກຳໃໝ່ ລາວກໍຮູ້ສຶກແບບວ່າວິນເມົາ ແບບວ່າບໍ່ຄ່ອຍແຂງແຮງ ແບບວ່າອອກລູກມາກໍເຮັດວຽກໜັກອີ່ຫຍັງໂລດເນາະ ຄົນຄາວແຕ່ກີ້ເຂົາບໍ່ໄດ້ພັກ. ລາວວ່າອຸ້ມລູກແລ່ນ ລາວກໍອຸ້ມແລ່ນເມືອຖຽງຄືນ ລາວວ່າຕາຍກໍໄປຕາຍຢູ່ຖຽງ. ອ້າວ ບໍ່ຮອດບ້ານ? ບໍ່ ກັບຄືນ ແບບວ່າຊິຍ່າງຜ່ານທາງຕົວນັ້ນຫັ້ນນະ ກໍໄປເຫັນລາວ ມີແຕ່ເມຍລາວຫັ້ນເຫັນ ບັດນີ້ລາວບໍ່ເຫັນ ຕັດສິນໃຈອຸ້ມລູກແລ່ນກັບຄືນ. ເອີ ນີ້ລາວກໍໄດ້ມາ ພໍ່ໃຫຍ່ຫັ້ນລາວວ່າ ເອົາລູກມາແລ້ວເນາະ ລາວຢ້ານແຮງເມຍລາວຫັ້ນ ກໍເລີຍຈັບເອົາຜ້າຕົວວ່າທໍ່ນິ້ວກ້ອຍນີ້ແຫຼະ ພະພຸດທະຮູບທໍ່ນິ້ວກ້ອຍນີ້ແຫຼະ ກໍເລີຍມາປະໄວ້ບ່ອນເທິງຫົວ ເທິງຫົວລູກລາວ ແລ້ວກໍບໍ່ລົງກໍຖຽງເນາະ. ພໍ່ໃຫຍ່ຫັ້ນຍ່າງມານຳຫຼັງເນາະ ຈົ່ມມານຳສຸດທາງ ລາວວ່າ ຄັນວ່າມັນມາ ກູຊິເອົາຜ້າສີດຄໍມັນ ລາວກໍເລີຍວ່າ ມັນມາເບິ່ງ ລາວວ່າ ມຶງມາ ມຶງນຳກູມານີ້ເນາະ. ພໍ່ໃຫຍ່ລາວຢາກຮ້າຍເນາະທຸກຄົນ ຜີສາງຢູ່ໃສມັນຊິມີ ລາວກໍເລີຍວ່າຈັ່ງຊີ້ເນາະ. ພໍ່ໃຫຍ່ລາວວ່າແບບວ່າລາວເວົ້າແບບບໍ່ຢ້ານເນາະ. ບັດນີ້ພໍ່ໃຫຍ່ວ່າ ຫຼັງຈາກທີ່ວ່າເມຍລາວຍັງເຈັບຫົວຢູ່ ແລ້ວເມຍລາວກໍນອນບໍ່ຫຼັບ ລາວກໍນອນບໍ່ຫຼັບນະ ລາວວ່າ. ບັດນີ້ເມຍລາວນອນເຊື່ອໄປ ລາວວ່າລາວກໍນັ່ງເບິດຄືນເລີຍ ພໍ່ໃຫຍ່ຫັ້ນລາວບໍ່ໄດ້ນອນ ລາວກໍເປັນຫ່ວງເມຍແດ່ ແບບວ່າຢ້ານເມຍອີ່ຫຍັງນີ້ແຫຼະ. ບັດນີ້ເມຍລາວຢ້ານ ເມຍລາວບໍ່ເມືອເດັດຂາດ ລາວວ່າ ຂ້ອຍບໍ່ຢ້ານ ໂອ້ຍ ລາວວ່າ ຄັນວ່າມັນມີຫົນທາງໄປຫັ້ນ ລາວວ່າ ມື້ໜ້າພາຂ້ອຍອຽວໄປທາງໃໝ່ ມັນໄກສ່ຳໃດຂ້ອຍກໍຊິໄປ ລຳບາກສ່ຳໃດຂ້ອຍກໍຊິໄປ ຂ້ອຍບໍ່ໄປເດັດຂາດທາງບ່ອນເກົ່ານີ້ ລາວວ່າ. ບັດນີ້ຫຼັງຈາກທີ່ວ່າລາວເຝົ້າເມຍລາວນອນໄປເຊື່ອ ລາວເອງກໍຢາກນອນເນາະ ແມ່ລາວວ່າລາວນອນໄປ ລາວວ່າຊິແມ່ນຝັນນີ້ແຫຼະ ລາວວ່າ ຄືຮ່າງ ຄືວິນຍານອອກຈາກໂຕນີ້ ລາວວ່າ ເຫັນແມ່ຍິງຄົນນັ້ນນະຢືນຢູ່ໜ້າທາງ ລາວວ່າ ໃຜ? ໜ້າຖຽງ ຜີຫັ້ນແຫຼະ ຜີຕາທາງກົມຫັ້ນແຫຼະ. ແມ່ໃຫຍ່ບໍ່ເຫັນ? ບໍ່ ພໍ່ໃຫຍ່ ພໍ່ໃຫຍ່ເຫັນ ແບບວ່າ ພໍ່ໃຫຍ່ເຫັນບັດນີ້ນະ ກູມາແລ້ວວ່າຊັ້ນເນາະ ກູມາແລ້ວ ກູມາຫາມຶງແລ້ວ ນັ່ງຄິດຢູ່ ກູມາແລ້ວວ່າຊັ້ນເນາະ. ໂອ້ ມຶງນີ້ບໍ? ລາວກໍເລີຍວ່າຈັ່ງຊີ້ ເອີ ມຶງນີ້ບໍ ທີ່ວ່າຊິມາເອົາລູກກູນີ້ ມຶງນີ້ບໍ? ມຶງໃຫຍ່ມາແຕ່ໃສ? ແມ່ນ ພໍ່ໃຫຍ່ລາວກໍເລີຍວ່າ ມຶງໃຫຍ່ມາແຕ່ໃສ? ລາວວ່າ ກູຫັ້ນເຫັນມຶງມາທໍ່ໄມ້ກອກນີ້ ລາວວ່າ ລາວກໍເລີຍເວົ້າຈັ່ງຊີ້ ແບບວ່າຄົນຮູ້ຈັກກັນວ່າຊັ້ນຊະ. ເອີ ສ່ຳລູກສ່ຳຫຼານເນາະ. ແມ່ນ ກູເຫັນມຶງມາທໍ່ຫົວທໍ່ໄມ້ກອກນີ້ ລາວວ່າ ມຶງຍັງຊິມາເກັ່ງອີກບໍ? ລາວວ່າ ໂອ້ ລາວວ່າ ລູກກູເມຍກູ ລາວວ່າ ຊາມລູກຊາມເມຍກູຊິຕັ້ງທ້ອງມາ ແລ້ວກໍຄອດອອກມາ ລາວວ່າ ມຶງເປັນໃຜ ມຶງຈະຊິມາເອົາໄປງ່າຍໆ ລາວວ່າ ຂ້ອຍຫອມວ່າຊັ້ນ ຂ້ອຍຢາກວ່າຊັ້ນ ຂ້ອຍຊິເອົາ ຂ້ອຍບໍ່ມີລູກວ່າຊັ້ນ ຂ້ອຍບໍ່ເຫັນລູກ ລາວກໍເລີຍວ່າ ມຶງບໍ່ເຫັນລູກມຶງຊັ້ນບໍ? ລາວວ່າ ມຶງຕາຍໄປເຂົາກໍແບບວ່າ ເຂົາກໍເອົາອອກໃຫ້ມຶງແດ່ເດ້ ມຶງບໍ່ເຫັນບໍ? ເຫັນແຕ່ປີເນາະ ລາວວ່າຜີຫັ້ນ ລາວວ່າມາບອກ ລາວວ່າລູກ ບໍ່ເຫັນລູກ ເຫັນແຕ່ປີ. ບາງຄົນຫັ້ນ ແບບວ່າເຂົາຫຼິ້ນໄສຍະສາດຫຼາຍ ຈັກຊິແມ່ນຄວາມຈິງ ຫຼືຊິເປັນຄວາມເທັດ ອັນນີ້ເວົ້າຟັງໄປນຳກັນເນາະທຸກຄົນ. ເຂົາຄິດ ລາວວ່າ ພໍ່ໃຫຍ່ວ່າບາງທີເຂົາທີ່ວ່າເອົາລູກລາວຫັ້ນອອກຈາກທ້ອງ ເຂົາເອົາໄປບ່ອນອື່ນ ເຂົາກໍຊິເອົາປີມາເຮັດໄວ້ ມາຕົວະໄວ້ວ່າເປັນລູກຫັ້ນນະທຸກຄົນ. ເຂົາກໍຊິເອົາ ຄືຄວາມໝາຍ ເດັກນ້ອຍໄປເຮັດແບບວ່າລູດຫຼອດແກ້ວອີ່ຫຍັງນີ້ນະ ຫາແຕ່ກີ້ເຮັດສະເໜ່ຫຍັງນີ້ແຫຼະ. ເອີ ແບບວ່າຄົນມັນກໍມີ ແຕ່ວ່າພວກຈຳພວກນີ້ນະ. ອໍ ມີຄົນໄປລັກເອົາ. ເອີ ເຂົາກໍເອົາປີຫັ້ນມາຕົວະຜີຫັ້ນນະ ວ່າເປັນລູກ. ລາວກໍເລີຍນຳຫາລູກ ກ່ອນຊິວ່າ ລາວກໍວ່າ ເອີຍ ບໍ່ແມ່ນເດີ ລາວວ່າ ລູກນີ້ມັນລູກຂ້ອຍ ລາວວ່າ ເມຍກໍເມຍຂ້ອຍ ລູກກໍລູກຂ້ອຍ ຂ້ອຍແຕ່ງມາ ລາວກໍເລີຍວ່າຈັ່ງຊີ້ເນາະ ເມຍຂ້ອຍກໍໄປແຕ່ງມາ ລູກຂ້ອຍກໍຊາມຊິລ້ຽງໃຫ້ມັນໃຫຍ່ ລາວວ່າ ມີແຕ່ວ່າໃຫ້ເຈົ້າຫັ້ນໄປນຳຫາກັບຄົນທີ່ວ່າມັນມາເອົາລູກເຈົ້າໄປພຸ້ນ ລາວວ່າ ເຈົ້າຈື່ຢູ່ບໍ່ໜ້າມັນ ລາວກໍເລີຍຖາມຈັ່ງຊີ້. ພໍ່ໃຫຍ່ລາວກໍເລີຍຖາມໄປວ່າ ຂ້ອຍຢາກໄດ້ລູກ ຂ້ອຍຢາກໄດ້ລູກ ຂ້ອຍມາຫາເຈົ້າແລ້ວ ວ່າຫຍັງ ເຈົ້າບອກວ່າໃຫ້ຂ້ອຍມາ ຂ້ອຍກໍມາແລ້ວ ເມືອຄືນ ລາວວ່າ ຄັນມຶງບໍ່ເມືອ ມຶງເຈີດີ ລາວວ່າຈັ່ງຊີ້ນະ. ກູຊິໃສ່ມຶງກັບຜ້ານີ້ ລາວວ່າ ຜ້າກະແວວອີ່ຫຍັງ ລາວຖືໃນຄວາມຝັນນະ ລາວວ່າ ເອີ ໜີ ລາວວ່າ ຄືຫຍັງ ຂ້ອຍມີລູກຢູ່ ຍັງວ່າເອົາປີມາໃຫ້ຂ້ອຍ. ຂ້ອຍບໍ່ຢາກໄດ້ປີ ຈະເປັນຫຍັງຈິ ບາດນີ້ລາວວ່າ ຈະມານຳເອົາຫຍັງກັບຂ້ອຍນີ້ ລາວວ່າ. ແລ້ວເພິ່ນວ່າ ອັນຜີເອື້ອຍນັ້ນນະ ຜີເອື້ອຍມີຫັ້ນນະເນາະ ກໍເວົ້າວ່າ ຂ້ອຍອີ່ຫຍັງ ແບບວ່າ ຂ້ອຍຄິດຮອດລູກຂ້ອຍແຮງ ຂ້ອຍຢາກໄດ້ລູກ ຂ້ອຍບໍ່ຮູ້ດອກວ່າແມ່ນຜູ້ໃດເອົາລູກຂ້ອຍໄປເນາະ. ຂ້ອຍຢາກໄດ້ລູກຂ້ອຍ. ລາວວ່າ ເຈົ້າຈື່ໄດ້ບໍ່ໜ້າທີ່ວ່າເຂົາມາເອົາລູກ? ຂ້ອຍບໍ່ຈັກ ຂ້ອຍຢາກໄດ້ລູກເຂົາຄືນ. ພໍ່ໃຫຍ່ກໍເລີຍວ່າ ມຶງໄປຢູ່ສວນມຶງຊະ ລາວກໍເລີຍວ່າຈັ່ງຊີ້ ໄປຢູ່ເປັນຜີກໍໄປຢູ່ສວນຜີຊະ ລາວກໍເລີຍວ່າຈັ່ງຊີ້ ເມືອຊະ ລາວວ່າ. ບາດນີ້ຫຼັງຈາກເລື່ອງໂຕນີ້ມັນຈົບໄປເນາະ ອັນພໍ່ໃຫຍ່ລາວຮູ້ເມື່ອລາວຕື່ນຫຍັງເບິດແລ້ວທຸກຄົນ ທີ່ວ່າຕາມທີ່ວ່າລາວເວົ້າໃຫ້ຟັງຫັ້ນ ໃນຄວາມຝັນລາວຫັ້ນ ລາວເວົ້າຈັ່ງຊີ້ ແລ້ວກໍບໍ່ມີຫຍັງເກີດຂຶ້ນດອກ. ລາວກໍເລີຍມາເວົ້າສູ່ຜົວຟັງ ສູ່ຜົວຂອງຜູ້ຕາຍ ສູ່ຜົວຂອງແມ່ມ່ານຫັ້ນເນາະຟັງ. ລາວກໍເອີ້ນມາເວົ້າ ສູ່ຜົວຂອງນາງມີຫັ້ນເນາະ. ແມ່ນ ມາເອີ້ນໃຫ້ມາເວົ້າມາຫຍັງ ລາວວ່າ ໂອ້ຍ ເປັນຈັ່ງໃດ ລາວວ່າ ຂ້ອຍນີ້ຢູ່ບໍ່ໄດ້ເດ້ ລາວວ່າ ເພາະວ່າມັນເປັນທາງເມືອສວນຂ້ອຍ ລາວວ່າ ຂ້ອຍຕ້ອງໄດ້ທ່ຽວໄປທ່ຽວມາ ລາວວ່າ ຈະຊິເຮັດຈັ່ງໃດ ຈະຊິແກ້ໄຂຈັ່ງໃດ ເມຍເຈົ້າກໍບໍ່ໄດ້ໄປຜຸດໄປເກີດໄດ້ ຄັນເປັນຈັ່ງຊີ້ ລາວກໍເລີຍວ່າຈັ່ງຊີ້. ບາດນີ້ກໍພາກັນໄປຂຸດໄດ໋ທຸກຄົນ ພໍ່ແມ່ເຂົານະ ພໍ່ແມ່ແມ່ຍິງກໍອີ່ຕົນແມ່ຍິງເນາະ ຢາກໃຫ້ເຂົາໄປເກີດ ໄປຜຸດໄປເກີດ. ບໍ່ໄດ້ພໍອັນນີ້ ແບບວ່າຝັງຫັ້ນນະ ບໍ່ໄດ້ເປັນປີຊ້ຳ ໄດ້ປະມານ ອັນ ຊິຮອດປີນີ້ແຫຼະ ແຕ່ວ່າບໍ່ຮອດຫັ້ນນະ. ກໍໄປຂຸດມາເນາະທຸກຄົນ ກໍບໍ່ເຫັນກະດູກເດັກນ້ອຍຫຍັງນະ. ເຂົາວ່າເຂົາແບບວ່າເຂົາຕູ້ໃສ່ ແບບວ່າເຂົາຄິດວ່າ ພວກທີ່ເອົາໄປຝັງຫັ້ນແຫຼະ ທີ່ວ່າເອົາລູກຂອງລາວຫັ້ນ ແບບວ່າໄປເຮັດ ໄປເຮັດໄສຍະສາດ ໄສຍະສາດອີ່ຫຍັງ. ແລ້ວກໍແບບວ່າສືບຂ່າວທະຫານວ່າແມ່ນຜູ້ໃດຫຍັງ ບາງຄົນກໍດີ ແບບວ່າ ໂອ້ຍ ມັນກໍຢູ່ຫັ້ນແຫຼະ ມັນເປັນກະດູກ ມັນກໍກະດູກເດັກນ້ອຍ ມັນກໍເນົ່າກໍເປື່ອຍໄປກັບດິນອີ່ຫຍັງແຫຼະ ເຂົາກໍເວົ້າໄປ. ອັນນີ້ກໍເປັນເລື່ອງທີ່ວ່າຜີ ບາດນີ້ເຂົາກໍມີພິທີກຳຫຍັງ ບາດນີ້ ເຂົາເຈົ້າແບບວ່າ ກໍມີແຕ່ຝັງຄື ແລ້ວກໍເຮັດພິທີກຳປິດເນາະ ເຂົາເຮັດພິທີກຳແບບວ່າ ເຂົາກໍຢາດນ້ຳໝາຍທານບອກແມ່ຍິງຄົນນັ້ນຫັ້ນແຫຼະ ເຮັດບຸນເຮັດທານຫາ ເຂົາເຈົ້າໄປຂຸດຕົວນັ້ນມາ ແລ້ວຂຸດກະດູກຂຶ້ນມາ ເຂົາຈຳເປັນກໍຕ້ອງເອົາໄປເຜົາຕໍ່ເນາະທຸກຄົນ. ເພາະວ່າມັນຊິຮອດປີແລ້ວ ເຂົາແບບວ່າເຂົາກໍ ແຕ່ກີ້ເຂົາກໍບໍ່ໄດ້ນັບຖືພະພຸດພະອີ່ຫຍັງດອກ ເຂົາມີແຕ່ວ່າເອົາຂຶ້ນມາແລ້ວກໍເຜົາເລີຍ. ແບບວ່າມັນເປັນກະດູກແລ້ວນະ ເຂົາຂຸດມາແລ້ວກໍເຜົາ ເຜົາແລ້ວກໍເຮັດພິທີຕາມຄວາມເຊື່ອນະເນາະ. ແມ່ນ. ອັນນີ້ກໍຄືເລື່ອງຜີຕາຍທ້ອງກົມທີ່ວ່າມານຳຫາລູກ. ນີ້ແຫຼະ ລາວວ່າຂະໜາດວ່າເຊົ້າຊຸມື້ນີ້ ລາວວ່າຍ່າງເມືອສວນຫົນທາງແປນ ເຂົາເຮັດແບບວ່າທາງຄອນກຣີດຫັ້ນນະ ກໍຍັງຄິດເຫັນພາບເກົ່າ ກໍຍັງຄິດເຫັນພາບເກົ່າ ບັນຍາກາດເກົ່າໆ ຕົວນັ້ນເນາະ ຄືຊິແບບ ຂ້ອຍຢ້ານຍັງບໍ່ທັນໄປຜຸດໄປເກີດດອກ ລາວວ່າ ຄົນທີ່ວ່າເຂົາໄປຫາເຫັດຫາຫຍັງແຖວນັ້ນ ເຂົາຍັງແບບວ່າໄດ້ຍິນສຽງຄົນໄຫ້ຖາມຫາລູກຢູ່ເນາະທຸກຄົນ. ນັ້ນແຫຼະ. ນີ້ກໍຄືເລື່ອງລາວທີ່ວ່າສາວໄກ່ນຳມາເວົ້າເນາະ ນຳມາເວົ້າ ນຳມາເວົ້າ ຟັງຕໍ່ຈາກພໍ່ໃຫຍ່ ເພາະວ່າພໍ່ໃຫຍ່ເປັນຜູ້ເລົ່າໃຫ້ຫຼານຟັງເນາະ ແລ້ວກໍເລື່ອງນີ້ມັນກໍເກີດກັບພໍ່ໃຫຍ່ຂອງສາວໄກ່ເອງເນາະ ທີ່ວ່າປະສົບພົບພໍ້ມາເນາະ ກໍຄືຜີນາງມີທີ່ວ່າຕາຍຄາກົມເນາະ ຫຼືວ່າຫ້ຽນສຸດໆ ພີ່ນ້ອງ ຫ້ຽນທີ່ສຸດ. ແຕ່ວ່າຕອນນີ້ນີ້ ບ່າວລອນເຊື່ອວ່າມັນມີພຸດທະສາສະໜາເຂົ້າມາເນາະ ມີຄວາມເຊື່ອທີ່ເປັນສຳມາທິດຖິແດ່ ກະ ຫຼືວ່າຄວາມເຊື່ອແບບວ່າເຮົາໄດ້ເຮັດບຸນເຮັດທານ ຢາດນ້ຳໝາຍທານ ຫາເຮັດບຸນເຮັດທານ ມັນກະຫຼາຍຟ້າຫຼາຍປີແລ້ວ ລາວຄົງຊິໄປຜຸດໄປເກີດເນາະ ເຮົາຫວັງວ່າຈັ່ງຊັ້ນ ເພາະວ່າມັນກະຄ່ອຍຈາງຄ່ອຍເຈືອນ ຫຼືວ່າຄ່ອຍຈືດຄ່ອຍຈາງໄປ ເພາະວ່າຄວາມຈະເລີນມັນເຂົ້າມາ ແລ້ວກະເພິ່ນກະປູທາງຄອນກຣີດບັກໃຫຍ່ເນາະ ປ່າຊ້ານີ້ກໍແບບວ່າຄ່ອນຂ້າງແປນກວ່າເກົ່າເນາະ ເພາະວ່າມີແຕ່ປ່າໄຜ່. ຂະໜາດເຂົາເຜົາ ເຂົາຈູດຜີ ເຜົາຜີ ເຂົາກໍຍັງແບບວ່າເຜົາຢູ່ຂ້າງຫົນທາງເລີຍ ຄົນກໍໄປມາປົກກະຕິ ຂີ່ລົດກາຍໄປກາຍມາກະບໍ່ເປັນເລື່ອງປົກກະຕິ ແບບວ່າບໍ່ເປັນຕາຢ້ານຫັ້ນນະ ແບບຄ້າຍໆແບບວ່າຄືຢູ່ໃນເມືອງແຫຼະ ເຂົາເຈົ້າກໍຈູດສົບຢູ່ກັບວັດກັບຫຍັງຫັ້ນນະ ຖາມວ່າຢ້ານບໍ່ ເປັນຕາຢ້ານບໍ່ ກໍຢ້ານຢູ່ ແຕ່ວ່າກໍບໍ່ເຖິງຂັ້ນວ່າມັນຫ້ຽນຫັ້ນນະເນາະ ພີ່ນ້ອງເນາະ. ຫວັງວ່າອັນສົບນາງມີທີ່ວ່າເພິ່ນໄດ້ຕາຍຄາກົມໄປ ຄົງຊິໄປສູ່ສຸຄະຕິແລ້ວເນາະ ຕອນນີ້ເນາະ. ນີ້ກໍຄືເລື່ອງລາວທີ່ວ່າສາວໄກ່ນຳມາເວົ້າເນາະ. ເປັນເລື່ອງລາວ ເປັນເລື່ອງລາວທີ່ວ່າເກີດຂຶ້ນຈິງເນາະ ທີ່ວ່າພໍ່ໃຫຍ່ສາວໄກ່ເວົ້າສູ່ຟັງເນາະ. ກໍຄືນາງມີໄດ້ຕາຍຍ້ອນຕາຍຄາກົມວ່າຊະ ຍ້ອນກິນເຫັດເນາະ ກິນເຫັດເນາະ. ແລະວ່າເຫັດນີ້ກໍບໍ່ຮູ້ວ່າມັນມີເຫັດເປັນເຫັດເບື່ອບໍ່ ແຕ່ວ່າໃນຄວາມເປັນຈິງແລ້ວ ຄົນປ່າຄົນດອນ ເຂົາເຈົ້າກໍຮູ້ຢູ່ແລ້ວວ່າມັນເຫັດຊະນິດໃດເນາະ. ກໍວ່າເຫັດເຜິ້ງນະ ຫຼືວ່າມັນຊິມີເຫັດທີ່ວ່າເປັນເຫັດເບື່ອທີ່ວ່າປົນມານຳບໍ່ ແລະ ສາເຫດໂຕນີ້ມັນກໍເປັນຍ້ອນສາເຫດກິນເຫັດບໍ່ຈຶ່ງຕາຍເນາະ. ຫຼືວ່າເປັນຍ້ອນ ຫຼືວ່າເປັນຍ້ອນປອບກິນ ຫຼືຜີໂພງກິນບໍ່ ອັນນີ້ເຮົາກໍບໍ່ຮູ້ ບໍ່ແນ່ໃຈ ເພາະວ່າມັນເປັນແບບວ່າເປັນສິ່ງທີ່ເຮົາແນມບໍ່ເຫັນເນາະ ພີ່ນ້ອງເນາະ. ກໍເລີຍເປັນເຫດທີ່ເຮັດໃຫ້ຫັ້ນ ຫຼັງຈາກກິນເຂົ້າແລ້ວເນາະ ກັບແກງເຫັດ ເຫັດເຜິ້ງແລ້ວເນາະ ກະນາງມີກໍມີອາການເຈັບທ້ອງ ແລະກະຜົວກໍແລ່ນໄປເອີ້ນອັນຄົນໄທບ້ານມາ ພໍດີປາກົດວ່າເມຍກໍເສຍຊີວິດແລ້ວເນາະ. ແຕ່ວ່າຈຸດທີ່ພີກໄປກວ່ານັ້ນກໍຄືກ່ອນນາງມີຊິເສຍຊີວິດ ຕອນຫົວຄ່ຳກໍຄືໄດ້ຍິນຄົນເອີ້ນເນາະ ເອີ້ນວ່າ ກິນເຂົ້າກັບຫຍັງ ເຮັດຫຍັງກິນ ອີ່ຫຍັງຊີ້ແຫຼະ. ນາງມີກະຕອບຄຳໄປເນາະວ່າ ຊິແກງເຫັດ ຫຼືຊິເຮັດນັ້ນເຮັດນີ້ກິນນະພີ່ນ້ອງ. ແລ້ວຄືບ້ານບ່າວລອນນີ້ ເຂົາມີຄວາມເຊື່ອອີກໜ້ອຍໜຶ່ງ ແບບໜຶ່ງເນາະ ຄືບ້ານບ່າວທອງລອນນີ້ ຄືມັນມີເສິກມີເສືອ ມີເຫດການ ເຫດເພດໄພແຖວບ້ານເນາະ ເປັນຜີປອບອາລະວາດຫຍັງຊີ້ນະ ບ້ານບ່າວລອນນີ້. ເວລາເຂົາກິນເຂົ້າກິນນ້ຳ ເຂົາຊິເຂົ້າເຮືອນເຂົ້າຊານແຕ່ເຂົານອນແຕ່ຫົວຄ່ຳເນາະ. ແລ້ວເວລາເຂົາບອກເລີຍ ຊິມີຄະນະການຈັດຕັ້ງບ້ານ ຫຼືວ່ານາຍບ້ານ ຜູ້ໃຫຍ່ບ້ານນະ ເວົ້າງ່າຍໆຊະ ມາບອກເນາະ ວ່າຖ້າວ່າໄດ້ຍິນໃຜເອີ້ນເນາະ ຊິເປັນເອີ້ນສຽງຄົນ ເຂົ້າໃຈວ່າສຽງຄົນຕົວເອງກໍຢ່າ ຫ້າມເອີ້ນ ຫ້າມຂານ ຫ້າມໄປ ມີແຕ່ວ່າບໍ່ເປີດປະຕູ ບໍ່ຮັບຂານ ບໍ່ເອີ້ນ ເຂົາບອກໄວ້ ເຂົາບອກໄວ້ແຕ່ຫົວຄ່ຳນະ ບ້ານບ່າວລອນ ເຂົາຊິຍິງປືນຢູ່ສາມນັດເນາະ. ເຊັ່ນຕົວຢ່າງ ເຫັນຄົນແປກໜ້າເຂົ້າບ້ານ ແລ້ວມີເກີດເຫດວ່າໂຈນຂຶ້ນເຮືອນຜູ້ນັ້ນຜູ້ນີ້ເນາະ ແຕ່ສະໄໝກ່ອນ ຫຼືວ່າຜີປອບອາລະວາດ ຫຼືວ່າມີຄົນຕາຍລຽນຕິດໆກັນຈັ່ງຊີ້ ເຂົາວ່າຜີປອບກິນຈັ່ງຊີ້ ເຂົາຊິໄປເລາະບອກແຕ່ລະເຮືອນລະເຮືອນວ່າ ເວລາມີຄົນເອີ້ນເນາະ ໂດຍສະເພາະເຂົາເຈົ້າຊິມັກໃຊ້ສຽງສຳນຽງຄືກັນກັບຄົນທີ່ເຮົາໄວ້ໃຈ ຄືຄົນທີ່ກັບຄອບຄົວເຮົາເອງເນາະ ສຽງແບບດຽວກັນເລີຍ. ຕົວຢ່າງວ່າຄືເມຍໄດ້ຍິນສຽງເອີ້ນ ກໍຄືສຽງຜົວ ຫຼືວ່າສຽງລູກຈັ່ງຊີ້. ບັດນີ້ກໍຂານແຫຼະ ຂານຮັບໂລດວ່າແຕ່ເຂົາເອີ້ນ ທັງໆທີ່ບໍ່ເຫັນໜ້າ. ອັນນີ້ສຳຄັນ ເພິ່ນຈະບໍ່ໃຫ້ຂານຕອບຂານຮັບເນາະ ມີແຕ່ວ່ານອນແລ້ວກໍແລ້ວ ແລ້ວກໍມີຫຍັງໃຫ້ແຈ້ງຈະເວົ້າກັນເນາະ ກາງຄ່ຳກາງຄືນ. ອັນນີ້ເປັນວິທີການທາງຄົນຕະກີ້ເນາະ ທີ່ວ່າເພິ່ນໄດ້ບອກເນາະ ຄືແຖວບ້ານບ່າວລອນຈະເປັນແນວນັ້ນເນາະ. ອັນນີ້ສະຫຼຸບຄວາມກໍຄື ນາງມີຕາຍຄາກົມຍ້ອນກິນເຫັດເນາະ ສົງໄສວ່າກິນເຫັດເບື່ອບໍ່ເນາະ ແລະອີກຢ່າງ ອີກອັນຂໍ້ສົງໄສທີສອງ ຄືອາດຊິແມ່ນອັນປອບກິນ ຫຼືວ່າຜີໂພງກິນນີ້ແຫຼະພີ່ນ້ອງ ແລ້ວກະຕາຍໄປແລ້ວກະຫ້ຽນເລາະຫຼອກຄົນເນາະ ນຳຫາລູກຫາເຕົ້າ ວ່າບໍ່ເຫັນເນາະ ເພາະວ່າຕາຍຄາກົມເນາະພີ່ນ້ອງເນາະ. ອັນນີ້ກໍຄືເລື່ອງລາວທີ່ວ່າສາວໄກ່ໄດ້ນຳເອົາມາເວົ້າເນາະ ແລ້ວກະບ່າວລອນຢາກຂໍຝາກໄວ້ວ່າ ເລື່ອງນີ້ເນາະ ເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ ຂໍໂປດໃຊ້ວິຈາລະນະຍານໃນການຮັບຊົມຮັບຟັງເນາະພີ່ນ້ອງເນາະ. ສຳລັບທ່ານໃດທີ່ວ່າມີເລື່ອງລາວທີ່ຄ້າຍຄຽງກັນກັບບ່າວລອນເລົ່າເນາະ ຫຼືວ່າສາວໄກ່ເລົ່າເລື່ອງໄປເນາະ ກໍສາມາດພູດຄຸຍ ຫຼືວ່າຄອມເມັນໄດ້ເນາະພີ່ນ້ອງເນາະ ຢູ່ໃຕ້ຄອມເມັນ ຫຼືວ່າທັກທາຍເຂົ້າມາເພື່ອສອບຖາມ ເພື່ອເລົ່າປະສົບການຕົວຈິງໃຫ້ຟັງເນາະ ຫຼືວ່າຢາກໃຫ້ເລົ່າເລື່ອງລາວຫຍັງກໍສາມາດຕິດຕໍ່ເຂົ້າມາ ແລ້ວກະເອົາຂໍ້ມູນມາໃຫ້ເນາະ ແລ້ວບ່າວລອນ ຫຼືວ່າສາວໄກ່ກໍຊິນຳເອົາມາເລົ່າສູ່ຟັງເນາະ ເລື່ອງຫຼອນໆເນາະພີ່ນ້ອງເນາະ. ໂອເຄ ສຳລັບເລື່ອງນີ້ກໍຈະຈົບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ໃນສຸດທ້າຍທ້າຍສຸດນີ້ກໍບ່າວລອນກໍຂໍຂອບອົກຂອບໃຈເນາະພີ່ນ້ອງເນາະ.